ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການ ແລະ ທ່ານຜູ້ຕິດຕາມລາຍການຂອງເຮົາ ຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກ, ນຳມາສະເໜີ ຫຼື ສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ເປັນລາຍການ ຄັນຊິເວົ້າແລ້ວປະຈຳອາທິດກໍວ່າໄດ້ນຳສະເໜີຕາມວາລະ ແລະ ໂອກາດທີ່ວ່າອຳນວຍຄວາມສະດວກ ຄວາມສະບາຍໃຫ້ ເພາະວ່າເຮົາໄດ້ນຳລາຍການນີ້ມາກໍເພື່ອຫຍັງ? ກໍເພື່ອຕິດຕາມ ກໍເວົ້າແລ້ວກໍຕິດຕໍ່ ຫຼື ສົ່ງເສີມກໍເວົ້າໄດ້ ເລື່ອງປະຊາທິປະໄຕຢູ່ໃນ ສປປ ລາວ ປັດຈຸບັນນີ້. ເຊັ່ນເຄີຍ ລາຍການຂອງພວກເຮົາກໍມີຄະນະຈັດທຳນຳກັນສອງສາມຄົນ, ບາງຄັ້ງກໍມາຄົບ ບາງຄັ້ງກໍບໍ່ມາຄົບ ແລ້ວຕັ້ງແຕ່ສ່ວນຕົວເວລາຂອງໃຜຂອງມັນ. ແຕ່ວ່າໃນອາທິດນີ້ກໍເຊັ່ນດຽວກັນ ແມ່ນລາຍການທີ່ວ່າຂ້າພະເຈົ້າເອງ ວັນລັງ ຄຳສຸກ ກໍຢູ່ພອດແລນ ໂອເຣກອນ ແລ້ວກໍແມ່ນທ່ານຈັນຊີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ ໄດ້ມີໂອກາດມາພົບກັບທ່ານພໍ່ແມ່ພີ່ນ້ອງຜູ້ຕິດຕາມເຮົາອີກຄັ້ງໜຶ່ງ. ສ່ວນທ່ານໄມໂຄ ແພງດີ ຊຶ່ງວ່າເປັນຜູ້ປະຈຳສຳຄັນໃນລາຍການຂອງພວກເຮົາ ບໍ່ໄດ້ເຂົ້າມາໃນລາຍການມື້ນີ້ ເນື່ອງຈາກມີພາລະກິດສ່ວນຕົວເຂົ້າມາບໍ່ໄດ້ ກໍເລີຍຂໍໂອກາດ ກໍຊິວ່າຂໍອະນຸມາຂາໂທດນຳສະມາຊິກຜູ້ຕິດຕາມຂອງເພິ່ນ ແລະ ແຕ່ວ່າກ່ອນຊິເລີ່ມລາຍການໃນມື້ນີ້ ເຮົາກໍມີຂ່າວສຳຄັນສຳຄັນ ສອງຄົນຂອງເຮົາ ຂ້າພະເຈົ້າເອງ ແລະ ກໍທ່ານຈັນຊີນີ້ ນຳມາສະເໜີທ່ານຜູ້ຕິດຕາມລາຍການຂອງພວກເຮົາ. ເພື່ອມາລະຍາດ ແລະ ເພື່ອການສະແດງເຖິງຄວາມເຄົາລົບ ແລະ ຂອບໃຈມາຍັງທ່ານຜູ້ຕິດຕາມລາຍການພວກເຮົາ. ຂ້າພະເຈົ້າຢາກຂໍເຊື້ອເຊີນໃຫ້ທ່ານ ຈັນຊີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ ຖາມສະບາຍດີທ່ານຜູ້ຕິດຕາມລາຍການຂອງພວກເຮົາກ່ອນ. ຂໍເຊີນທ່ານ. ຂໍຂອບໃຈ. ກ່ອນອື່ນກະຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີເພື່ອນສະມາຊິກພັນທະມິດປະຊາທິປະໄຕອັນນັ້ນໃນລາວ ຈາກສະຫະລັດອາເມລິກາ ແລະ ສະບາຍດີພໍ່ແມ່ພີ່ນ້ອງລາວ ລູກໆຫຼານໆ ພາຍໃນປະເທດລາວ ແລະ ຢູ່ທົ່ວມຸມໂລກນີ້ ທີ່ເປັນຫ່ວງປະເທດຊາດບ້ານເມືອງຂອງພວກເຮົາ ທີ່ວ່າຖືກລະບອບຄອມມິວນິດປົກຄອງມານີ້ 50 ກວ່າປີຜ່ານມາແລ້ວ. ພວກເຮົາກໍຍັງສູ້ຕໍ່ໄປຢູ່. ກໍຢາກໃຫ້ພໍ່ແມ່ພີ່ນ້ອງລາວຫັ້ນຕິດຕາມເບິ່ງວ່າ ການປະຕິບັດງານຂອງພັກລັດຕໍ່ປະຊາຊົນເປັນແນວໃດ. ພວກເຮົາໄດ້ຂ່າວໂຕໃດ ພວກເຮົາກໍມາສົ່ງຕໍ່ໃຫ້ພໍ່ແມ່ພີ່ນ້ອງຜູ້ທີ່ບໍ່ໄດ້ຮູ້ໄດ້ເຫັນ ແລະກະຮັບຟັງຂອງພວກເຮົາ. ຂໍໃຫ້ພວກທ່ານຕິດຕາມພວກເຮົາຕໍ່ໄປເນາະ. ເອົາ ຂໍຂອບໃຈ. ຂໍຂອບໃຈທ່ານຜູ້ຕິດຕາມລາຍການຂອງພວກເຮົາທຸກໆຄັ້ງ, ເກືອບທຸກໆຄັ້ງນະ ກ່ອນພວກເຮົາອອກລາຍການ ພວກເຮົາຈະນຳສະເໜີ ແລະ ອະທິບາຍເຖິງຈຸດໝາຍປາຍທາງຂອງອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ວ່າມີຈຸດໝາຍປາຍທາງຍ້ອນຫຍັງທີ່ເຮົາອອກອາກາດ ມາເສຍສະຫຼະເວລາອອກມາພົບພໍ້ກັບທ່ານຜູ້ຊົມຂອງພວກເຮົາ ຜູ້ຕິດຕາມລາຍການພວກເຮົາຢູ່ທາງບ້ານ ທັງສະມາຊິກຂອງອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ພີ່ນ້ອງປະຊາຊົນລາວ ເຊື້ອຊາດລາວທີ່ຢູ່ທຸກທົ່ວມຸມໂລກ ຢູ່ໃນ ແລະ ກໍນອກປະເທດ, ໂດຍສະເພາະແລ້ວແມ່ນຢູ່ໃນປະເທດ. ຈຸດປະສົງຂອງອົງການພັນທະມິດ ຫຼື ກະບອກສຽງຂອງພວກເຮົາແມ່ນ ພວກເຮົາມີຄວາມເສຍສະຫຼະໃຊ້ເວລາອອກມາເພື່ອຫຍັງ? ເພື່ອເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງລາວຢູ່ໃນປະເທດລາວຂອງລາວປັດຈຸບັນນີ້, ຊຶ່ງປັດຈຸບັນນີ້ໄດ້ 50 ປີແລ້ວ ພາຍໃຕ້ການປົກຄອງຂອງລະບອບພັກຄອມມິວນິດ ທີ່ວ່ານຳເຂົ້າມາບໍລິຫານປະເທດຊາດນຳ, ຊຶ່ງມັນແມ່ນຄະນະ ຫຼືວ່າພັກລັດຂອງເພິ່ນ, ພັກປະຊາຊົນປະຕິວັດລາວ ໄດ້ນຳເຂົ້າມາບໍລິຫານປະເທດໄດ້ 50 ປີແລ້ວ. ພວກເຮົານຶກວ່າປະຊາຊົນລາວສ່ວນໃຫຍ່ທັງຫຼາຍລະ ນຶກວ່າເພິ່ນຈະນຳຄວາມຈະເລີນຮຸ່ງເຮືອງມາສູ່ ມາສ້າງສາພັດທະນາປະເທດຊາດ, ແຕ່ໄດ້ 50 ປີແລ້ວ ຄຳໝັ້ນສັນຍາຕ່າງໆ ທີ່ເພິ່ນນຳເອົາເຂົ້າມາ ແລະ ເພິ່ນໄດ້ໃຫ້ຄຳໝັ້ນສັນຍາແກ່ປະຊາຊົນນັ້ນ ບໍ່ມີຫຍັງເກີດຄວາມເປັນຈິງຈັກຢ່າງເລີຍ. ປະຊາຊົນຍັງທຸກຍາກປາກໝອງ, ປະຊາຊົນລາວ, ປະເທດລາວຍັງເປັນປະເທດທີ່ຍັງຢູ່ໃນຄວາມລ້າຫຼັງ ທຸກຮູບການເລີຍ, ການສຶກສາ, ການເສດຖະກິດ, ການເມືອງຕ່າງໆ, ລາວບໍ່ເປັນ ຖືກກົດຂີ່ຂົ່ມເຫງຈາກປະເທດເພື່ອນບ້ານຂ້າງຄຽງທີ່ຢູ່ໃກ້ຄຽງ ທີ່ມີອຳນາດ ແລະ ກໍມີກຳລັງແຮງທາງເສດຖະກິດຫັ້ນເໜືອກວ່າ. ໃນມື້ນີ້ພວກເຮົາກໍມີຂ່າວຕ່າງໆ ຢາກຈະອອກມາແລກປ່ຽນຄວາມຄິດຄວາມເຫັນ ແລະ ກໍໂອ້ລົມກັນກັບທ່ານຜູ້ຕິດຕາມລາຍການຂອງພວກເຮົາ. ມາບໍ່ເປັນການເສຍເວລາເນາະ, ເວົ້າໄປເລີຍ. ແລະ ມີຂ່າວພວກເຮົາ, ຂ່າວທີ່ພວກເຮົາເອົາມານຳມາສະເໜີນີ້ ບໍ່ແມ່ນຂ່າວພວກເຮົາຄິດປະດິດສ້າງ ຫາເລື່ອງຫາລາວ ຫວັງຢາກຈະທຳລາຍຊື່ສຽງຂອງພັກລັດ. ບໍ່, ຂ່າວທີ່ພວກເຮົາອອກມານີ້ ພວກເຮົາໄດ້ເກັບກຳເອົາຕາມກະແສຂ່າວຕ່າງໆຂອງຄວາມເປັນຈິງ ທີ່ວ່າເກີດຂຶ້ນຢູ່ໃນ ສປປ ລາວ ໂດຍຜ່ານສື່ການສື່ສານ, ສື່ສຽງ, ສື່ສານເນັດເວີກກິ້ງ. ທຸກມື້ນີ້ ປັດຈຸບັນນີ້ ໂລກຂອງເຮົາໄດ້ພັດທະນາກ້າວໄກໄປຫຼາຍແລ້ວ. ການສື່ສານຕ່າງໆໄດ້ເກີດການພັດທະນາ ແລ້ວກໍຮູ້ຈັກ ແລະ ຮູ້ຄວາມເປັນຈິງ ໂດຍການນຳສະເໜີຮູບພາບ ແລະ ການປາກເວົ້າຕ່າງໆ ເອົາຄວາມຈິງມາເວົ້າ ແລ້ວກໍນຳສະເໜີກັນ ແລ້ວກໍເປັນຂ່າວໆທີ່ເກີດຂຶ້ນ ເປັນຂ່າວອື້ສາວທີ່ເກີດຂຶ້ນຢູ່ໃນ ສປປ ລາວ ປັດຈຸບັນນີ້. ອັນນັ້ນແມ່ນຫຼັກການຕົ້ນຂອງພວກເຮົາ ທີ່ວ່ານຳເອົາຂ່າວຕ່າງໆມາສະເໜີ, ຈຶ່ງຢາກຈະແຈ້ງໃຫ້ທ່ານສະມາຊິກຂອງພວກເຮົາ ຜູ້ຕິດຕາມລາຍການ ຂອງພວກເຮົາຮູ້ຈັກ ແລະ ກໍຮັບຊາບນຳກັນ. ເນື່ອງຈາກວ່າເຫດຜົນອັນນີ້ລະ ພວກເຮົາຈະຂໍເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນລາວ ໂດຍສະເພາະຢູ່ໃນປະເທດລາວ ຜູ້ທີ່ຖືກການກົດຂີ່ຂົ່ມເຫງ ເອົາລັດເອົາປຽບຈາກພັກ ແລະ ລັດ. ຂ່າວທີ່ເຮົາໄດ້ຊິເວົ້າໃນມື້ນີ້ກໍແມ່ນຂ່າວກ່ຽວກັບເລື່ອງປາຕາຍຟູຂຶ້ນຢູ່ໃນນ້ຳໂຂງເຊໂດນ ທີ່ເປັນຂ່າວໃນອາທິດທີ່ຜ່ານມານີ້ລະ. ປາຈຳນວນເປັນໝື່ນເປັນແສນໂຕ ປານ້ອຍປາໃຫຍ່ ໄດ້ຕາຍ ແລະ ຄັນຕາຍແລ້ວກໍໄດ້ຟູຂຶ້ນມາ ແລ້ວກໍໄຫຼເຂົ້າມາຢູ່ຝັ່ງ ແລ້ວປະຊາຊົນໄດ້ເຫັນ ແລ້ວກໍແຕກຕື່ນ ກໍໄດ້ເຫັນ ແລ້ວກໍເຂົາເຈົ້າເອງກໍໄດ້ຖ່າຍ ແລ້ວກໍບັນທຶກເນາະ ອອກມາ ສົ່ງເປັນກະແສອອກມາ ກໍແມ່ນຢູ່ໃນ ສປປ ລາວ ແລ້ວກໍໃນທົ່ວໂລກ. ຂ່າວຊຸມື້ນີ້ຫັ້ນ ມັນບໍ່ຈຳເປັນທີ່ຈຳກັດທີ່ວ່າຖ່າຍມາຊິອອກຢູ່ແຕ່ໃນ ສປປ ລາວເດ້ ແມ່ນຕົວະທ່ານຈັນສີ. ຂ່າວເວລາອອກມານະ ໂພສແລ້ວຫັ້ນ ມັນດັງອອກທົ່ວໂລກ. ຄັນມັນດັງອອກທົ່ວໂລກແລ້ວ ພວກເຮົາກໍມານັ່ງນຳກັນວ່າ ເຫດການທີ່ເກີດຂຶ້ນນີ້ ໂດຍສະເພາະມັນການປາຕາຍນີ້ນະ ມັນຕາຍຍ້ອນຫຍັງ? ປາຫັ້ນເປັນສິ່ງທີ່ວ່າ ຄັນຊິເວົ້າລະ ເປັນຊັບພະຍາກອນທຳມະຊາດອັນໜຶ່ງ ທີ່ອາໄສຢູ່ໃນຫ້ວຍນ້ຳລຳເຊ ຢູ່ໃນ ສປປ ລາວຫັ້ນ. ເປັນຫຍັງປະຊາຊົນອາໄສຢູ່ນຳຄີມນ້ຳຫັ້ນນະ ແມ່ນໃຊ້ເດ້ ເປັນອາຫານການກິນ ລ້ຽງຄອບຄົວ. ອັນນີ້ເປັນກິດ ຄັນຊິເວົ້າແລ້ວກໍມັນເປັນເລື່ອງ ກໍບໍ່ແມ່ນວ່າຮີດຄອງປະເພນີ ອັນນີ້ມັນເປັນແນວ ອັນນະ ດຳລົງແນວວິຖີຊີວິດ ດຳລົງຊີວິດມາແຕ່ດຶກດຳບັນ ແຕ່ພໍ່ແຕ່ແມ່ພຸ້ນ. ປະຊາຊົນລາວເຮົາອາໄສເຂດນ້ຳລຳທານ ໃນກໍລະນີນີ້ແມ່ນນ້ຳເຊໂດນຫັ້ນລະເນາະ ແມ່ນເຊໂດນຕົວເພິ່ນເວົ້ານະ. ອາໄສຕຶກເບັດ ຕຶກມອງ ຫາປາ ໄດ້ປາຂຶ້ນມາແລ້ວມາປີ້ງ ມາຈີ່ ມາເຮັດສົ້ມ ມາຫຍັງ ກໍແລກປ່ຽນຂາຍກັນ ລາງບ້ານກໍຂາຍໄດ້ຫຼາຍ ຖືວ່າເປັນອາຊີບ ເອົາມາຂາຍ ແລ້ວກໍເປັນວິຊາອາຊີບອັນໜຶ່ງ ທີ່ວ່າສ້າງຄວາມອຳນວຍຄວາມສະດວກ ແລ້ວກໍສ້າງຄວາມອຸດົມສົມບູນໃຫ້ແກ່ຊຸມຊົນທີ່ອາໄສຢູ່ໃນແມ່ນ້ຳ ຢູ່ໃນ ສປປ ລາວ ຂອງເຮົາ ປະເທດຊາດຂອງເຮົາ. ຢູ່ໃນລາວເຮົານີ້ມີຫຼາຍສາຍຫຼາຍນ້ຳ ປະຊາຊົນແຕ່ເໜືອຮອດໃຕ້ ນ້ຳງື່ມ ນ້ຳເຊ ນ້ຳຫຍັງ ນ້ຳຫຼາຍແນວຫັ້ນລະ ບໍ່ຈັກຊິຊື່ຊິເວົ້າ ອັນນັ້ນບໍ່ຈຳຊື່ໄດ້ໝົດ. ແຕ່ວ່າໃນກໍລະນີທີ່ເຮົາຍົກຂຶ້ນມາເວົ້າມື້ນີ້ນີ້ ແມ່ນກ່ຽວກັບເລື່ອງປາຕາຍ. ຄັນປາຕາຍຈັ່ງຊີ້ແລ້ວຫັ້ນ ທາງພາກລັດຫັ້ນຊິເອົາຈິງເອົາຈັງບໍ່? ຊິຫາທາງແກ້ໄຂວ່າມັນເປັນຫຍັງ ຫາຂໍ້ມູນຕົ້ນຕໍຂອງການເສຍຫາຍ ຫຼື ປາຕາຍນີ້ເກີດຂຶ້ນຍ້ອນສາເຫດຫຍັງຫັ້ນ. ເຮົາປາກົດເບິ່ງແລ້ວ ຄືຈັ່ງວ່າບໍ່ໄດ້ຍິນວ່າທາງການນັ້ນປະກາດແບບທີ່ວ່າເອົາຈິງເອົາຈັງ ເອົາມາດຕະການເອົາຈິງເອົາຈັງ ມີແຕ່ພຽງແຕ່ວ່າຕອບ ອັນນ່າ ແກ້ຂ່າວຂອງປະຊາຊົນທີ່ສະເໜີຂຶ້ນນັ້ນ ແບບປັດໆປາຍໆ ບໍ່ເອົາຈິງເອົາຈັງ ແລ້ວກໍບໍ່ສະແດງຄວາມຮັບຜິດຊອບຫັ້ນນະ ເທົ່າທີ່ ອັນນ່າ ຄວາມຈະຕ້ອງເປັນຈິງຫັ້ນນະ. ອັນນີ້ມັນເປັນລັກສະນະຊັ້ນທີ່ຂ້າພະເຈົ້າເບິ່ງ. ທ່ານຈັນສີໄດ້ຄິດວ່າຈັ່ງໃດ? ຂໍຂອບໃຈທ່ານວະລັງເນາະ ກະ ເຈົ້າ ເຮົາເວົ້າເລື່ອງປາຕາຍຢູ່ທາງໂຂງເຊໂດນ ທາງນັ້ນ ອັນນັ້ນ ອັນນັ້ນແປວ່າມັນມີບັນຫາອີ່ຫຍັງ ແຕ່ທາງພັກທາງລັດເພິ່ນ ທາງເຈົ້າເມືອງເຈົ້າແຂວງ ເພິ່ນກໍມາອອກມາໃຫ້ປະຊາຊົນຮູ້ວ່າມັນປາຕາຍຫັ້ນ ຍ້ອນນ້ຳ ດິນຟ້າອາກາດປ່ຽນແປງຫຼາຍ ຄວາມຮ້ອນຂອງມັນສູງ ເພິ່ນວ່າ. ແລ້ວມັນກໍ ຄວາມຈິງມັນກໍບໍ່ໜີຈາກຄວາມຈິງ ພໍ່ແມ່ພີ່ນ້ອງ ແປວ່າຜົນສຸດທ້າຍມາກໍປະຊາຊົນເຂົາເຈົ້າກໍຮ້ອງຂໍ ແມ່ນຫຍັງເວົ້າໄປໝົດທຸກຢ່າງ ບໍ່ເຄີຍເຫັນຈົນມັນຕາຍຈັກເທື່ອ. ຖ້າຕາຍ ຕາຍແຕ່ນ້ຳເຊໂດນ ນ້ຳນັ້ນ ບ່ອນອື່ນບໍ່ເຫັນຕາຍຄືກັນ. ເຂົາເຈົ້າວ່າມັນເປັນຫຍັງມາເປັນແນວນີ້? ຖາມວ່າຮ້ອນ ມັນກໍຕ້ອງຕາຍໝົດ. ແຕ່ງົວຄວາຍທີ່ວ່າໄປກິນນ້ຳກິນຫຍັງຢູ່ຫັ້ນຕາຍໝົດ. ແຕ່ເພິ່ນຍັງເວົ້າວ່າ ມັນເປັນນຳດິນຟ້າອາກາດ ອັນນ້ຳຮ້ອນ ນ້ຳນັ້ນ ປາມັນກໍຕາຍວ່ານີ້. ຜົນສຸດທ້າຍມາ ພວກ ຢູທູບເບີ ພວກປະຊາຊົນກໍຮ້ອງຂໍຫຼາຍ. ຜົນສຸດທ້າຍເພິ່ນກໍອອກມາຮັບຜິດຊອບວ່າ ມັນເປັນຍ້ອນວ່າແຈັກປ່ອຍນ້ຳເຄມີຈາກສວນກ້ວຍສວນນັ້ນ ເພິ່ນອອກນຳມາໃນທີ່ວ່າ ມາໃສ່ອັນນັ້ນ ໂດຍບໍ່ມີການບຳບັດຫຍັງກ່ອນ ແລ້ວແປະເປັ່ງລົງມາໂລດ ເອົາຕາມໃຈທີ່ວ່າຢາກເປັ່ງມາໃສ່ນ້ຳ. ເວລານັ້ນປາມັນກໍຕາຍ ບໍ່ວ່າແຕ່ປາ ແຕ່ວ່າພວກນັກຂ່າວນັກນັ້ນ ເຂົາເຈົ້າໄປ ເຂົາເຈົ້າບອກໃຫ້ເຈົ້າເມືອງເຈົ້າແຂວງ ຄືພັກລັດຫັ້ນ ເອົາປາຊຸມນີ້ໄປກິນເບິ່ງດູ ຄັນວ່າມັນປາຕາຍຍ້ອນອັນນັ້ນ ດິນຟ້າອາກາດ. ແຕ່ວ່າຜົນສຸດທ້າຍມາ ເພິ່ນກໍຮັບຜິດຊອບວ່າມັນແມ່ນຄວາມຈິງ ແຕ່ທີ່ແຈັກທີ່ປ່ອຍນ້ຳບໍ່ ອັນເຄມີອອກມາໃສ່ໃນແມ່ນ້ຳນັ້ນ ຜົນສຸດທ້າຍມັນກໍເປັນແນວນັ້ນແລ້ວ ພໍ່ແມ່ພີ່ນ້ອງ. ໃຫ້ພວກທ່ານເບິ່ງວ່າ ມັນບໍ່ມີແຕ່ແມ່ນ້ຳຕົວດຽວນັ້ນ ຢູ່ທາງເໜືອ ທາງຊຽງຂວາງ ທາງຫຼວງພະບາງ ແມ່ນຫຍັງ ສວນກ້ວຍສວນນັ້ນເພິ່ນກໍ ສວນນັ້ນເພິ່ນກໍປ່ອຍຕາຍມາຫຼາຍແລ້ວ ຫຼາຍປີຜ່ານມາແລ້ວ ກໍຫຼາຍບ່ອນທີ່ວ່າປະຊາຊົນໄດ້ຮັບຄວາມເດືອດຮ້ອນຈາກນ້ຳເຄມີໄຫຼມາໃສ່ ຄົນກໍຕາຍ ບໍ່ແມ່ນວ່າແຕ່ແບບປູປາ ອັນຢູ່ໃນນ້ຳ ງົວຄວາຍ ຕາຍໝົດທຸກສິ່ງທຸກຢ່າງ ແຕ່ວ່າຖ້າພາໄປກິນໄປແຕະຕ້ອງນ້ຳນັ້ນ ອັນນີ້ກໍຄວນຈິງ ທີ່ຈິງແລ້ວ ທາງພັກທາງລັດນັ້ນກໍຕ້ອງຮັບຜິດຊອບ ອັນນີ້ທຳມະດາ ແລ້ວກໍຕ້ອງເບິ່ງປະຊາຊົນແລ້ວເຮັດຫຍັງ ຖ້າວ່າປະຊາຊົນຮ້ອງຂໍຫຍັງ ກໍຕ້ອງຊ່ວຍເຫຼືອປະຊາຊົນ. ອັນນີ້ແປວ່າເອົາແຕ່ນາຍທຶນ ນາຍທຶນຢາກໄດ້ອັນໃດ ເຮັດຕາມໃຈນາຍທຶນ. ອັນນີ້ມັນແມ່ນປົກຄອງປະຊາຊົນ ບໍ່ຄືລະປົກຄອງອັນພວກນາຍທຶນພວກນັ້ນເຂົາເຈົ້າ. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງລາວ ລູກໆຫຼານໆລາວ ເກີດໃໝ່ໃຫຍ່ລຸນ ຕິດຕາມເບິ່ງດູວ່າພວກເຮົາເວົ້າຄວາມຈິງ ຫຼືວ່າເວົ້າຕົວະຕົ້ມຫຍັງ. ອັນນີ້ຂ້າພະເຈົ້າຄິດວ່າມັນເປັນຄວາມຈິງແທ້ ມັນຕາຍໃນນັ້ນກໍຍ້ອນວ່າການປ່ອຍນ້ຳບໍ່ສະອາດ ຫຼືວ່າມີເຄມີໄຫຼເຂົ້າມາໃນນັ້ນ. ຢາກໃຫ້ພັກລັດຫັ້ນພິຈາລະນາເບິ່ງວ່າຊິການທົດແທນກັນນັ້ນເປັນແນວໃດ. ປະຊາຊົນນັ້ນ ຖ້າວ່າປາຕາຍແນວນີ້ ປະຊາຊົນຫາຢູ່ຫາກິນມັນກໍເປັນການລຳບາກ. ຖ້າວ່າປາຕາຍໝົດແລ້ວ ຈັກປີມັນຄ່ອຍຊິ ນ້ຳຄ່ອຍຊິດີຄືເກົ່າ. ອັນນີ້ມັນກໍຕ້ອງມີການບຳບັດ ການຮັກສາ ແລ້ວກໍທຳຄວາມສະອາດໃນແມ່ນ້ຳນັ້ນໃຫ້ສະອາດ ແລ້ວກໍປາປູປາໃນນ້ຳ ແລະ ເປັນຕ້ອງໃຊ້ເວລາດົນ ຫຼືວ່າພັກລັດຕ້ອງເອົາແນວປາແນວນັ້ນໄປປ່ອຍໃຫ້ປະຊາຊົນ ໃຫ້ໄດ້ຫາຢູ່ຫາກິນໄປຕາມທຳມະຊາດເນາະ. ເອົາ ຂໍຂອບໃຈ. ຢາກຂໍຂອບໃຈ ຢາກຂໍອັນນັ້ນ ຂອບໃຈນຳທ່ານຈັນສີ. ຂ້າພະເຈົ້າຈະຂໍເສີມ ແລ້ວກໍເພີ່ມອີກເຖິງຄວາມທີ່ວ່າ ເລື່ອງການທີ່ວ່າປ່ອຍປະລະເລີຍ ຫຼືກົດໝາຍບໍ່ສັກສິດ. ກົດໝາຍໂຕນີ້ນີ້ແມ່ນກົດໝາຍກ່ຽວກັບລັກຮັກສາທຳມະຊາດພື້ນແຜ່ນດິນຂອງລາວ. ກົດໝາຍໂຕນີ້ແມ່ນກ່ຽວກັນກັບເລື່ອງທີ່ວ່າຂາດການຮັດກຸມ ອັນກວດກາເບິ່ງແຍງເຖິງຄວາມໄພອັນຕະລາຍການໃຊ້ເຄມີຕ່າງໆ. ແນ່ນອນ ລັດຖະບານເພິ່ນອາດຈະອ້າງວ່າ ເພິ່ນໄດ້ເປີດກວ້າງປະເທດໃຫ້ນາຍທຶນ ຫຼືວ່າໃຫ້ຜູ້ທີ່ຢາກຈະເຂົ້າມາ ວ່າເພິ່ນຮ້ອງວ່າໂຄງການພັດທະນາ ເພິ່ນກະສິກຳ ຫຼືວ່າໂຄງການອັນໃດກໍຕາມນະ ມັນຈະຕ້ອງມີລະບຽບ ແລ້ວກໍຕ້ອງມີຫຼັກການ. ສະໄໝໃໝ່ນີ້ ວິສາຫະກຳຕ່າງໆ ຫຼືທຸລະກິດຕ່າງໆ ໂດຍສະເພາະແມ່ນເລື່ອງກະສິກຳ ຫຼືໂຮງຈັກໂຮງງານຫຍັງຕ່າງໆ ມັນຈະຕ້ອງໄດ້ໃຊ້ເຄມິຄໍ ໃຊ້ເຄມີ. ການໃຊ້ເຄມີນີ້ ມັນມີລະບຽບຂອງມັນຢູ່ແລ້ວ ໄປໃຊ້ຢູ່ໃສກໍຄືຕາມອັນນ່າ ຄັນຊິເວົ້າສະແຕນດາດ ກົດຂອງໂລກແລ້ວ ມັນຈະຕ້ອງໄດ້ມີການຮັດກຸມ ຮູ້ຈັກວ່າຢາຊະນິດໃດຊິເອົາມາໃຊ້ ມັນມີຜົນປະໂຫຍດແນວໃດ ມີຜົນອັນຕະລາຍແນວໃດ. ການປ່ອຍຫຼັງຈາກໃຊ້ລຽບຮ້ອຍແລ້ວ ປ່ອຍອອກ ປ່ອຍລົງຂຸມບໍ ຫຼືຈະຕ້ອງມີທຣີດເມັນ ຫຼືມີການກັ່ນກອງເບິ່ງສາກ່ອນ ເອົາໄປຖິ້ມໃນຂຸມບໍ ຫຼືວ່າຫາທາງເອົາໄປປ່ອຍບ່ອນທີ່ວ່າໃນຂົງເຂດທີ່ມີຄວາມປອດໄພ ມີການຮັກສາບຳບັດຢ່າງຖືກຕ້ອງຕາມກົດໝາຍ. ແຕ່ໃນກໍລະນີ ປາຕາຍຢູ່ນ້ຳເຊໂດນນີ້ ອັນນີ້ນີ້ ຂ້າພະເຈົ້າຄິດວ່າທ່ານຈັນສີຄົງຊິຈຳໄດ້ ທ່ານຜູ້ຕິດຕາມລາຍການຂອງພວກເຮົາກໍຄົງຊິຈຳໄດ້ວ່າ ມັນບໍ່ແມ່ນເຫດການຄັ້ງທຳອິດ ໃນ 10 ປີ ຫຼື 20 ປີທີ່ຜ່ານມານີ້ ທີ່ພວກເຮົາໄດ້ຮູ້ຈັກໄດ້ຍິນນີ້ ບັນຫາກ່ຽວກັບເລື່ອງຄົນຈີນ ຫຼືວ່າລັດວິສາຫະ ບໍ່ລັດວິສາຫະກິດ ທຸລະກິດຂອງຈີນ ເຂົ້າມາເປີດປູກຕົ້ນກ້ວຍບໍ ຢູ່ທາງພາກເໜືອຂອງລາວ ກໍເປັນບັນຫາມາ ກໍມີການເວົ້າ ແລະ ມີການແຈ້ງບອກກັນໃຫ້ຮູ້ຈັກ ທ້ວງຕິງກັນມາດົນນານສົມຄວນ. ຄິດວ່າຖ້າລັດຖະບານລາວນີ້ນະ ຄັນມີຄວາມເອົາຈິງເອົາຈັງ ແລະ ເປັນຫ່ວງເປັນໃຍກັບຄວາມປອດໄພຂອງປະຊາຊົນລາວ ພໍ່ແມ່ພີ່ນ້ອງປະຊາຊົນລາວ ຊຶ່ງອາໄສການກະສິກຳນີ້ນະ ຫຼືຄົນ ຄັນຊິເວົ້າແລ້ວ ມີຄວາມທຸກຈົນ ອາໄສສາຍນ້ຳລຳທານນີ້ ອັນນ່າ ລ້ຽງຊີວິດ ລ້ຽງຄອບຄົວນີ້ນະ ກໍຍັງມີໄພອັນຕະລາຍຈາກການປ່ອຍ ຫຼືວ່າເຄມີຕ່າງໆ ໃນກໍລະນີນີ້ລະ ໃໝ່ໆ ໃນເຊໂດນນີ້ລະ ເພິ່ນຮັບຮູ້ແລ້ວວ່າແມ່ນເກີດຂຶ້ນຈາກແມ່ນຄົນຈີນ ຫຼືວ່າທຸລະກິດຂອງຈີນ ມາສ້າງຄວາມເສຍຫາຍ ມາປ່ອຍຢາເຄມິຄໍລົງໃນນ້ຳ ເຮັດໃຫ້ປາຕາຍ. ຂ້າພະເຈົ້າຄິດວ່າຍັງບໍ່ໄດ້ພຽງພໍ. ຄັນລັດຖະບານນະນະ ມີຄວາມຈິງໃຈແທ້ ກໍຢາກສະແດງຄວາມໂປ່ງໃສແທ້ ວ່າເອົາຈິງເອົາຈັງ. ເປັນຫຍັງບໍ່ໄດ້ຂໍຮ້ອງໃຫ້ສາກົນ ສະຫະປະຊາຊາດນະ ທ່ານຈັນສີ ເຫັນບໍ່? ໃຫ້ເຂົາສົ່ງຜູ້ ອັນ ກວດກາ ຫຼື ພວກຊຳນິຊຳນານຫັ້ນ ມາກວດເບິ່ງດູ ມັນຕາຍຂໍ້ສ່ຳຫຍັງແທ້. ຄັນຮູ້ຈັກແທ້ແລ້ວ ກໍຍົກຂຶ້ນຫາລັດຖະບານຈີນ ຫຼືເວົ້າກັບເສດຖະກິດຂອງຈີນ ຫຼືອັນການພົວພັນກັບຈີນຫັ້ນ ວ່າຢາຊະນິດນີ້ເຈົ້າເອົາມາໃຊ້ຢູ່ເມືອງລາວລະ ມັນມີຜົນກະທົບຕໍ່ປະຊາຊົນລາວ. ກ້າເວົ້າໄດ້ບໍ່? ອັນນີ້ແມ່ນລັດຖະບານລາວມີຄວາມ ອັນນ່າ ຈິງໃຈແທ້ບໍ່ ຢາກແກ້ໄຂບັນຫາ? ຂ້າພະເຈົ້າວ່າ ຄັນເພິ່ນຈິງໃຈຢາກແກ້ໄຂບັນຫາແທ້ ເພິ່ນຈະຕ້ອງໄດ້ເຮັດຂັ້ນຈັ່ງຊັ້ນ. ອັນນີ້ເພື່ອຫຍັງ? ເອົາສາກົນເຂົ້າມາ ສະຫະປະຊາຊາດເຂົ້າມານີ້ ຫຼືອົງການສາກົນເຂົ້າມານີ້ ກໍເພື່ອຄວາມໂປ່ງໃສຂອງເພິ່ນເອງຫັ້ນແຫຼະ. ອັນນີ້ທີ່ຈິງແລ້ວຫັ້ນ ເວລາເລື່ອງນີ້ເກີດມາ ຄັນເປັນເລື່ອງແຕກຫັກໜັກທີ່ສຸດ ຫຼັງຈາກຕຳອິດເລີ່ມພະຍາຍາມປົກປິດ ຂ້າພະເຈົ້າເບິ່ງນີ້ ປົກປິດ ຄັນພະຍາຍາມປົກປິດແລ້ວ ຄືກັນກັບເອົາໃບບົວຫັ້ນ ມາປົກໂຕຄວາຍ ຫຼືໂຕມ້າທີ່ຕາຍແລ້ວ ໂຕບັກໃຫຍ່ຫັ້ນນະ ໄປປົກ ຄັນປົກແລ້ວມັນກໍເນົ່າ ມັນກໍເໝັນ ກໍຄຸມບໍ່ໄດ້ແຫຼະ. ອັນນີ້ລະເປັນນິໄສເດ້ ເປັນນິໄສຂອງຄະນະບໍລິຫານປະເທດ ຄັນວ່າ ສປປ ລາວ ການຈັດຕັ້ງຢູ່ໃນ ສປປ ລາວນະ ຜູ້ຮັບຜິດຊອບລະ ລວມທັງລັດຖະບານພຸ້ນນະ ອັນນີ້ນະ ຄະນຳປະເທດນະ ສົມຄວນທີ່ຈະເຮັດແນວໃດ? ບໍ່ ອັນນີ້ພະຍາຍາມປົກປິດ ປົກປິດນີ້ ປົກປິດເອົາໜ້າເອົາຕາ. ໃນກໍລະນີນີ້ກໍເປັນກໍລະນີ ຄັນວ່າບໍລິສັດຈີນ ເພິ່ນກໍປົກປິດຊື່ສຽງຂອງຈີນ ຊື່ສຽງຂອງຈີນນັ້ນ ເພິ່ນ ຈີນເພິ່ນຖືວ່າເປັນຄົນມີອິດທິພົນເດ້ ຄັນຈະເວົ້າແລ້ວເປັນນາຍທຶນ ຢູ່ໃນ ສປປ ລາວ ປັດຈຸບັນນີ້ ຢ້ານເຂົາເສຍໃຈຊັ້ນບໍ? ປະຊາຊົນຕາຍກັບຢ້ານເຂົາເສຍຊື່ສຽງຫັ້ນນະ ເພິ່ນເອົາຫຍັງມາແທກ? ບັດແລ້ວແລ້ວເພິ່ນເວົ້າບອກວ່າ ເພິ່ນເປັນຫ່ວງເປັນໃຍນຳພໍ່ແມ່ພີ່ນ້ອງປະຊາຊົນລາວ. ອັນນີ້ມັນບໍ່ແມ່ນ ອັນນີ້ນະ ມັນສວນກັນເດ້ ກັບຄວາມເປັນຈິງ ກັບຄວາມຂີ້ຕົວະນີ້ ມັນສວນກັນ ເວົ້າບໍ່ຂຶ້ນແລ້ວອັນນີ້. ບັນຫານີ້ກໍຍັງຊິເປັນຢູ່ຕໍ່ໄປ ຕາບໃດທີ່ເພິ່ນກຳລັງເປີດໃຫ້ຈີນ ແລ້ວກໍຕ່າງດ້າວເຂົ້າມາລະ ໂດຍບໍ່ມີການຄວບຄຸມຫຍັງໝົດ. ກົດໝາຍອ່ອນແອ ກົດໝາຍບໍ່ມີຄວາມສັກສິດ ເຂົາຈະເຮັດຫຍັງເຂົາກໍເຮັດ. ຜົນເສຍຫາຍເກີດຂຶ້ນແກ່ກັບປະເທດຊາດບ້ານເມືອງ ເກີດຂຶ້ນແກ່ກັບປະຊາຊົນລາວຂອງພວກເຮົາ. ອັນນັ້ນລະແມ່ນເລື່ອງທີ່ພວກເຮົາຢາກຈະເວົ້າ ໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາຮູ້ຈັກ ແລ້ວກໍຢາກຝາກຄວາມນີ້ອີກຄັ້ງໜຶ່ງອີກ ມາຍັງຄະນະບໍລິຫານປະເທດຊາດ ວ່າເພິ່ນ ບໍລິຫານປະເທດແນວໃດ? ບັນຫານີ້ກໍຍັງມີຢູ່ຕໍ່ໄປ. ແຕ່ວ່າຢູ່ໃນຄວາມອັນນັ້ນແກ້ໂຕຂອງເພິ່ນແລ້ວ ເພິ່ນບອກວ່າເພິ່ນນັ້ນບໍລິຫານປະເທດນັ້ນຢ່າງສຸດຂີດ ຢ່າງຫຍັງກໍໂປ່ງໃສບໍ່ ເພິ່ນຮ້ອງ ທ່ານຈັນສີ. ຢ່າງມີຄວາມອັນນ່າ ສະມັດຕະພາບປານນັ້ນ. ແຕ່ວ່າຈັ່ງຊີ້ລະ ເລື່ອງຄວາມເສຍຫາຍເກີດຂຶ້ນ ປາຢູ່ໃນແມ່ນ້ຳເຊໂດນຍັງຕາຍ. ປາຈຳນວນນີ້ກໍຄັນຖ້າບໍ່ຕາຍນະ ຖ້າປະໄວ້ທຳມະດາກໍເກີດໃຫຍ່ທຳມະຊາດນີ້ ປະຊາຊົນລາວຊິໄດ້ຜົນປະໂຫຍດຫຼາຍເດ້ ໄດ້ລ້ຽງຊີວິດ. ປະເທດລາວນີ້ເປັນປະເທດທີ່ທຸກຍາກຢູ່ແລ້ວ ປະຊາຊົນກໍຫາທຸກຫາຍາກຢູ່ແລ້ວ ຜູ້ທີ່ຢູ່ຜູ້ໜ້າບ້ານ ຢູ່ທາງບ້ານນອກ ຢູ່ທາງເຂດໄກຕົວເມືອງ ບໍ່ມີບ່ອນອາໄສນະ ອາໄສແຕ່ລຳນ້ຳນີ້ນະ ຫາຢູ່ຫາກິນນະ. ບັດສຸດທ້າຍມາປາກໍໄດ້ຕາຍໄປ ກໍຈັ່ງຊີ້ແຫຼະ ເສຍຫາຍຜົນປະໂຫຍດຂອງປະເທດຊາດ ເສຍຫາຍຜົນປະໂຫຍດ ສ້າງຄວາມດັບວາຍຈິບຫາຍໃຫ້ແກ່ປະຊາຊົນລາວຂອງພວກເຮົາ. ອັນນັ້ນເປັນເລື່ອງທີ່ພວກເຮົາຢາກຈະນຳມາສະເໜີໃຫ້ທ່ານຜູ້ຊົມລາຍການພວກເຮົາໃຫ້ຮູ້ຈັກ ວ່າພວກເຮົາເອົາຂ່າວນີ້ອອກມາເວົ້າ ມາແຈ້ງໃຫ້ໂລກຮູ້ຈັກ ໃຫ້ຮັບຮູ້ນຳກັນວ່າ ຄະນະກຳອຳນາດຢູ່ໃນລາວ ຄະນະບໍລິຫານປະເທດນັ້ນ ປະຕິບັດກັບປະຊາຊົນລາວແນວໃດ? ທີ່ຈິງແລ້ວ ເຂົາເຈົ້າຂາດສະມັດຕະພາບເບິດແຫຼະ. ການບໍລິຫານປະເທດນີ້ຂາດຕົກບົກຜ່ອງຫຼາຍ 50 ປີ. ເຖິງເຂົາເຈົ້າຊິເວົ້າຈັ່ງໃດກໍຕາມ ວ່າເຂົາເຈົ້າບໍລິຫານປະເທດຊາດຢ່າງມີປະສິດທິພາບ, ແຕ່ທີ່ຈິງ ຄວາມເປັນຈິງແລ້ວ ມັນບໍ່ເປັນດັ່ງທີ່ຄຳກ່າວ ແລະ ຄຳແກ້ໂຕຂອງລັດຖະບານ ຫຼືວ່າພັກປະຊາຊົນປະຕິວັດລາວ. ກໍຂໍຈົບໄວ້ເນາະ ໂຕນີ້ໃນກໍລະນີນີ້ເນາະ. ກໍລະນີທີ່ຕໍ່ໄປນີ້ ມີຄິດຫຍັງ ມີຫຍັງບໍ່ ລາຍການຫຍັງບໍ່ ທ່ານຈັນສີ? ມີຫຍັງຢາກສະເໜີບໍ່? ບໍ່. ມັນກ່ຽວກັບເລື່ອງນີ້ເດ້ ເລື່ອງຢູ່ວ່າຢູ່ແຂວງສະຫວັນນະເຂດ ຫຼືວ່າແຂວງໄກສອນ ເມືອງໄກສອນພົມວິຫານນີ້ນະ. ອໍ ວ່າເຈົ້າໜ້າທີ່ລາວຫັ້ນ ລົງມືຈັບກຸມ ອັນນ່າ ຄົນຕ່າງດ້າວ ຊຶ່ງສ່ວນໃຫຍ່ແລ້ວແມ່ນຈີນ ທີ່ມາເຮັດການຕັ້ງສູນສະແກມເມີຂຶ້ນ ຈຳນວນ 500 ກວ່າຄົນ. ອັນນີ້ກໍເປັນຂ່າວອອກຢູ່ໃນຢູທູບເຊັ່ນດຽວກັນເນາະ. ແມ່ນແລ້ວ. ມາຮອດມື້ນີ້ ປັດຈຸບັນນີ້ນີ້ ມັນຢູ່ໃນຂັ້ນໃດແລ້ວ? ອັນເພິ່ນແກ້ໄຂບັນຫາເລື່ອງສະແກມເມີນີ້ ເປັນບັນຫາປັດຈຸບັນນີ້ຍິ່ງໃຫຍ່ທີ່ສຸດເດ້ ຢູ່ໃນຂົງເຂດເອເຊຍ ຢູ່ໃນບ້ານເຮົາ ໂດຍສະເພາະຢູ່ຂະເໝນ ຢູ່ພະມ້າ ຂະເໝນ ໄທ ລາວ ຟີລິບປິນ. ອັນນີ້ສຳຄັນ. ຄວາມຮ້າຍແຮງນີ້ ແຕ່ລະປະເທດນັ້ນ ເຮົາມາຟັງເບິ່ງແລ້ວກໍເກືອບຢາກທໍ່ໆກັນ, ແຕ່ວ່າຮ້າຍແຮງທີ່ສຸດແມ່ນຖືກປາບປາມໄປ ມີຜົນກະທົບກະເທືອນຕໍ່ໂລກນີ້ ລະແມ່ນເລີ່ມຕົ້ນຈາກພະມ້າພຸ້ນລະມາ ແລ້ວກໍມາຂະເໝນ ແລ້ວກໍມາເຖິງໄທ ແລະ ດຽວນີ້ມາເຖິງເມືອງລາວແລ້ວ. ທ່ານຈັນສີຄິດວ່າຈັ່ງໃດ? ມີຄວາມຄິດຄວາມເຫັນຈັ່ງໃດ? ກະ ອັນກະທ່ານເວົ້າມາກະຖືກຕ້ອງແລ້ວ ເລື່ອງສະແກມເມີ ເລື່ອງຄໍເຊັນເຕີ ເລື່ອງຫຍັງນີ້ ແບບວ່າມັນມີແຕ່ຄົນຈີນຄົນນັ້ນແຫຼະເຂົ້າມາເຮັດ ມັນກະ ຖ້າວ່າພາກລັດຫັ້ນຍັງຊິປະປ່ອຍຈັ່ງຊີ້ຢູ່ ມັນກະ ປະຊາຊົນຫັ້ນຊິຢູ່ແນວໃດ ເຮັດແນວໃດ? ມັນບໍ່ແມ່ນວ່າຢູ່ແຕ່ໃນສະຫວັນນະເຂດ ຢູ່ໃນນັ້ນ ມັນຢູ່ເກືອບທົ່ວເມືອງລາວແລ້ວ ປັດຈຸບັນນີ້ ຢູ່ທ່າແຂກບໍ ຢູ່ສາມຫຼ່ຽມທອງຄຳບໍ ມັນກໍມີແຕ່ພວກເຈກ ພວກແກ້ວ ພວກສະແກມເມີ ພວກຄໍເຊັນເຕີ ພວກຕໍ່ຕົວະຕົ້ມ ແລ້ວຄືເອົາລູກເອົາຫຼານໄປ ຈັບໄປແຕ່ງງານໄປເປັນລູກເປັນເມຍ ເອົາໄປຂ້າຖິ້ມໄປຫຍັງ ມັນກໍລ້ວນແລ້ວແຕ່ພວກຫາທາງລັດທາງນັ້ນ ແມ່ນແຕ່ຄົນຈີນ ຄົນເຈັກ ທີ່ວ່າມາຢູ່ປະເທດລາວຫັ້ນ ທາງພັກທາງລັດນັ້ນ ເມີນຕາເບິ່ງຊື່ໆ ນັ້ນແຫຼະ ເຫັນເຂົາເຮັດຫຍັງກໍຍັງບໍ່ ຈັບບໍ່ກຸມເຂົາເຈົ້າປະປ່ອຍໄປແນວນີ້ ແປວ່າພວກພໍ່ແມ່ພີ່ນ້ອງລາວຊິຄິດວ່າແນວໃດ? ພັກລັດຄືວ່າເປັນຫ່ວງເປັນໃຍປະຊາຊົນ ຢາກໃຫ້ປະຊາຊົນໄດ້ຢູ່ດີກິນດີ ມີຄວາມສຸກ ຄວາມສະບາຍ ແຕ່ວ່າປະຊາຊົນດຽວນີ້ມີສຸກສະບາຍບໍ່? ພໍ່ແມ່ພີ່ນ້ອງ ຢາກຖາມຄືນວ່າສຸກສະບາຍບໍ່? ແຕ່ພັກລັດມາປົກຄອງນີ້ 50 ກວ່າປີຜ່ານມາແລ້ວ ປະເທດຊາດບ້ານເມືອງເປັນແນວໃດ? ພວກຄົນລາວຢູ່ພາຍໃນປະເທດ ຫຼື ຢູ່ຕ່າງປະເທດນີ້ ເຂົາເຈົ້າຮູ້ດີ ແຕ່ຢູ່ພາຍໃນປະເທດ ພວກທ່ານຄິດວ່າແນວໃດ? ພັກລັດເປັນຫ່ວງເປັນໃຍພວກທ່ານແທ້ຈິງບໍ່? ຫຼືວ່າເປັນຫ່ວງນາຍທຶນ ແລ້ວກໍຕ່າງປະເທດຫັ້ນເຂົ້າມາຂົ່ມເຫງປະຊາຊົນ ຄົນລາວຢູ່ພາຍໃນປະເທດຕົນເອງຫັ້ນ ເປັນຂີ້ຂ້າມ້າໃຊ້ຂອງຕ່າງປະເທດຫັ້ນ ມັນກໍຍ້ອນໃຜ? ມັນກໍຍ້ອນພັກຍ້ອນລັດທັງນັ້ນແຫຼະ ພໍ່ແມ່ພີ່ນ້ອງ. ໃຫ້ກໍເອົາໄປຄິດໄປພິຈາລະນາເບິ່ງວ່າພວກລາວນອກເປັນຫ່ວງເປັນໃຍພວກພໍ່ແມ່ພີ່ນ້ອງ ຈຶ່ງໄດ້ມາເວົ້າມາວ່າ ພວກເຮົາກໍວ່າໄປຊີ້ແຫຼະ ໄດ້ຍິນຂ່າວຕົວໃດອອກມາ ເຮົາກໍເວົ້າໄປໃຫ້ມັນເຖິງຫູເຖິງນັ້ນ ລູກໆຫຼານລາວຢູ່ພາຍໃນປະເທດທີ່ເກີດໃໝ່ໃຫຍ່ລຸນ ທີ່ບໍ່ເຄີຍຮູ້ລະບອບການປົກຄອງສະໄໝກ່ອນກັບສະໄໝປັດຈຸບັນນີ້ ມັນເປັນແນວໃດ? ຢາກໃຫ້ນະ ລູກໆຫຼານໆນັ້ນ ເອົາໄປສຶກສາຮ່ຳຮຽນ ແລ້ວ ຫຼືວ່າຖາມຜູ້ອາວຸໂສເພິ່ນ ຜູ້ທີ່ເພິ່ນຍັງຢູ່ກັບມີປັດຈຸບັນນີ້ ໃຫ້ລູກຫຼານຖາມເບິ່ງວ່າ ສະໄໝພະລາຊະອານາຈັກລາວກັບປັດຈຸບັນນີ້ແຕກຕ່າງກັນແນວໃດ? ພໍ່ແມ່ພີ່ນ້ອງ ລູກໆຫຼານໆຢູ່ໃນປະເທດ ມີວຽກເຮັດງານທຳ ຫຼືການຢູ່ການກິນເປັນແນວໃດ? ອັນນີ້ຢາກໃຫ້ລູກຫຼານຫັ້ນຕິດຕາມ ແລະ ຖາມອັນຜູ້ອາວຸໂສເພິ່ນ ຮຽນຮູ້ໄປນຳ ວ່າຖ້າພວກທ່ານຍັງຮັກຫອມປະເທດຊາດບ້ານເມືອງຂອງເຮົາຢູ່ ຢາກໃຫ້ທຸກໆຄົນມີຈິດໃສ່ໃຈຊາ ແລ້ວກໍຮ່ວມແຮງຮ່ວມໃຈກັນຮັກສາປະເທດຊາດບ້ານເມືອງ. ພວກທ່ານຊິປາໃຫ້ພວກພັກພວກລັດນີ້ວ່າດຳເນີນໄປທຸກມື້ນີ້ ພວກທ່ານຈະບໍ່ມີແຜ່ນດິນຢູ່ໃນຂັ້ນຕໍ່ໄປເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານຈັນສີເນາະ. ຂ້າພະເຈົ້າມີຄວາມເຫັນ ຄວາມຄິດຄວາມເຫັນຈັ່ງຊີ້ ເວົ້າເລື່ອງສ່ວນໃຫຍ່ ເລື່ອງລວມໂລດ. ສະແກມເມີນີ້ ແມ່ນຄົນທີ່ມາເຮັດສະແກມເມີນີ້ ເປັນຄົນທີ່ມີຄວາມສະຫຼາດເລື່ອງເທັກໂນໂລຊີ ຮູ້ຈັກໃຊ້ລະບົບການຕິດຕໍ່ທາງຄອມພິວເຕີນີ້ ໃນໃຊ້ການແລກປ່ຽນຂໍ້ມູນນີ້ນະ ເລື່ອງຂໍ້ມູນກ່ຽວກັບເລື່ອງຊັບສົມບັດ ເງິນຢູ່ໃນທະນາຄານບໍ ໃຊ້ເຄື່ອງອອນລາຍນີ້. ສ່ວນໃຫຍ່ເລີ່ມຕົ້ນທຳອິດນັ້ນ ແມ່ນເປັນຄົນຈີນ. ຄົນຈີນນີ້ເລີ່ມຕົ້ນມາເປັນຄົນທີ່ມີຄວາມຄິດລັກສະນະທີ່ວ່າ ຄັນຊິເວົ້າແລ້ວຫັ້ນ ແມ່ນເລື່ອງ ອັນນ່າ ຕົວະຕົ້ມ ຍົວະນີ້ນະ ແມ່ນເລີ່ມຕົ້ນມາດົນແລ້ວ. ທ່ານຜູ້ຕິດຕາມລາຍການພວກເຮົາ ເລື່ອງນີ້ບໍ່ແມ່ນເກີດ 2-3 ປີຫຼັງນີ້ ບໍ່ ເກີດມາໄດ້ 20-30 ປີແລ້ວ. ເລີ່ມຕົ້ນແມ່ນເກີດຢູ່ປະເທດພະມ້າ ເກີດຢູ່ເມືອງຈີນກ່ອນ. ຈີນນີ້ໄປໃສກໍຕົວະ ໄປຕົ້ມມັນລະ ອອນລາຍ ຫຼືເງິນຂອງທະນາຄານບໍ່ມີຕ່າງ ຈີນແປວ່າໃຊ້ເປັນອາຊີບ. ຄັນເປັນອາຊີບແລ້ວ ມັນເປັນອາຊີບຜິດກົດໝາຍ ຜິດກົດໝາຍເນື່ອງຈາກໄປຕົວະໄປຕົ້ມໃຫ້ຜູ້ນັ້ນຜູ້ນີ້ ຄົນທີ່ບໍ່ຮູ້ຈັກໄຮ້ດຽງສາຫັ້ນ ໂດຍສະເພາະແມ່ນຜູ້ເຖົ້າ ໃຫ້ສົ່ງເງິນເຂົ້າໄປລົງທຶນບໍ ວ່າໂຄງການນັ້ນໂຄງການນີ້ດີຕົວະ. ເລີ່ມຕົ້ນແລ້ວມັນເຮັດຢູ່ເມືອງຈີນ ຫຼັງຈາກເຮັດຢູ່ເມືອງຈີນແລ້ວ ມີການຕົວະຕົ້ມກັນຫຼາຍ ທາງລັດຖະບານຈີນກໍທຳການປາບ. ຄັນປາບແລ້ວ ພວກດັ່ງກ່າວນີ້ໄດ້ແຕກໜີອອກມາຢູ່ຕ່າງປະເທດ ໜີອອກມາຢູ່ພະມ້າ ກໍມາຕັ້ງສູນກາງກັນຂຶ້ນ ແລ້ວກໍມາຕັ້ງຢູ່ພະມ້າ ແລ້ວກໍມາຕັ້ງຢູ່ເມືອງຂະເໝນ ກໍຕັ້ງຢູ່ເມືອງຂະເໝນກໍລັກສະນະແນວດຽວກັນ ກໍເຂົ້າໄປເມືອງໄທກໍລັກສະນະແນວດຽວກັນ. ຜູ້ທີ່ມີອິດທິພົນທາງການເມືອງຂອງ ແຕ່ລະປະເທດນີ້ແມ່ນໃຫ້ຄວາມຄຸ້ມກັນທັງໝົດ ເນື່ອງຈາກວ່າໄດ້ຖືກຊື້ຈ້າງຈອບອອຍຈາກພວກສະແກມເມີ. ພວກສະແກມເມີນີ້ມີເງິນເດ້ ຫຼາຍພັນຫຼາຍຮ້ອຍລ້ານໂດລາ. ພວກນີ້ບໍ່ແມ່ນຕົວະຕົ້ມ ຫຼື ໃຊ້ວິທີການນີ້ ຕົວະຕົ້ມເງິນຢູ່ແຕ່ໃນຂົງເຂດເມືອງລາວ, ເມືອງໄທ, ເມືອງພະມ້າ, ເມືອງຂະເໝນ ບໍ່ແມ່ນໃດ໋. ເຂົາເຈົ້າໃຊ້ປະເທດດັ່ງກ່າວນີ້ ພະມ້າ, ປະເທດລາວ, ປະເທດໄທ, ປະເທດຂະເໝນນີ້ ຕົວະຕົ້ມເອົາຢູ່ເງິນຈາກອາເມລິກາພີ້ເດ້ ຈາກທົ່ວໂລກພຸ້ນເດ້. ໄປໄດ້ເງິນແຕ່ລະປີເປັນພັນໆລ້ານໂດລາເດ້. ແລ້ວຫົວໜ້າ ຄັນຊິເວົ້າແລ້ວ ເລື່ອງທີ່ເກີດດັງຂຶ້ນມາແຫຼະ ແມ່ນຖືກຈັບໄດ້ຢູ່ປະເທດຂະເໝນ ແລ້ວກໍຖືກຈັບສົ່ງໂຕຄືນໄປຮັບໂທດຢູ່ເມືອງຈີນ. ອັນນີ້ກໍເປັນບັນຫາໜຶ່ງສຳລັບຂ້າພະເຈົ້າ. ຖ້າຈັບໄດ້ຢູ່ປະເທດຂະເໝນ ເປັນຫຍັງບໍ່ລົງໂທດຕັດສິນຢູ່ເມືອງຂະເໝນ? ຈຳເປັນຫຍັງຈັ່ງວ່າຂະເໝນຈັ່ງໄດ້ຖືກສົ່ງໂຕ ຈຳໃຈສົ່ງໂຕຜູ້ກ່ຽວໄປຢູ່ເມືອງຈີນເດ້ ດຽວນີ້ເດ້ ແລ້ວກໍມິດເລີຍ. ສະແດງວ່າທັງໝົດນີ້ແມ່ນຈີນນີ້ເດ້ ບໍ່ແມ່ນຈີນ ອັນນ່າ ສະແກມເມີຈີນເຮົາເດ້ ແມ່ນຈີນແທ້ໆນີ້ເດ້ ເປັນຜູ້ກໍ່ຕັ້ງສົ່ງເສີມພວກນີ້ຂຶ້ນ ພວກນີ້ຂຶ້ນ ຫຼັງຈາກເຂົາມີປະສົບປະການສູງແລ້ວ ເຂົາກາຍມາຕົວະຕົ້ມເງິນ ບໍ່ແມ່ນແຕ່ບ່ອນອື່ນ ຕົວະຕົ້ມຄົນຢູ່ໃນເມືອງຈີນນັ້ນເອງ ເຫັນບໍ່? ເພິ່ນຈະແກ້ໂຕວ່າພວກນີ້ເປັນຄົນເຮັດຜິດຢູ່ເມືອງຈີນ ແຕ່ທີ່ຈິງແລ້ວແມ່ນຈີນເປັນຜູ້ກໍ່ຕັ້ງສົ່ງເສີມພວກນີ້ຂຶ້ນ ຈົນໃນທີ່ສຸດມາ ພວກນີ້ແກ້ໂຕ ຄັນຊິເວົ້າລະ ທຳອິດເປັນເສືອນ້ອຍ ຕໍ່ມາເປັນເສືອໃຫຍ່ ເປັນເສືອໃຫຍ່ນັ້ນ ເສືອນີ້ມັນກັດຄົນ ມັນບໍ່ກັດແຕ່ເດັກນ້ອຍເດ້ ບັດນີ້ມັນກັດຮອດເຈົ້າຂອງຜູ້ລ້ຽງມັນນັ້ນ ດຽວນີ້ ຂ້າພະເຈົ້າລະຄິດຈັ່ງຊັ້ນ ເວົ້າງ່າຍໆໃຫ້ເຂົ້າໃຈ. ໃນກໍລະນີຢູ່ໃນລາວ ເຮົາມາເວົ້າເລື່ອງວ່າສະແກມເມີໜີມາຢູ່ສະຫວັນນະເຂດຫັ້ນ 500 ກວ່າຄົນຫັ້ນ ຢູ່ໃນຫັ້ນບໍ່ແມ່ນຄົນຈີນໝົດດອກ ແຕ່ຄົນຈີນຫຼັງຈາກມາຕັ້ງຢູ່ແລ້ວ ເຂົາກໍໄປຊັກຊວນເອົາພວກຄົນອື່ນນັ້ນ ຢູ່ຕ່າງປະເທດນັ້ນ ທີ່ມີຄວາມຮູ້ດ້ານເລື່ອງໄອທີນີ້ ເລື່ອງຄອມພິວເຕີນີ້ ເຂົ້າມາເຮັດການ ຕົວະຕົ້ມວ່າຈະໃຫ້ເງິນເດືອນຫຼາຍ ກໍເອົາກັນເຂົ້າມາ ສຸດທ້າຍແລ້ວກໍມາເຮັດການລັກສະນະແນວດຽວ ຕົວະຕົ້ມທົ່ວໂລກ ຕົວະຕົ້ມຄົນຢູ່ປະເທດອິນເດຍ ຕົວະຕົ້ມຢູ່ຄົນປະເທດອື່ນໆ ອັງກິດບໍ ທົ່ວໂລກນີ້ລະ. ບາດນີ້ຫຼັງຈາກຖືກປາບປາມຢູ່ປະເທດຂະເໝນແລ້ວ ໄດ້ແຕກໜີມາ ຄັນແຕກໜີມາແລ້ວ ເຂົ້າມາຢູ່ລາວ ເຂົ້າມາຢູ່ລາວຫັ້ນ ມັນບໍ່ມາຢູ່ຕັ້ງແຕ່ສະຫວັນນະເຂດນັ້ນດອກ ປາກເຊເດ້ ທ່າແຂກເດ້ ວຽງຈັນເດ້ ສາມຫຼ່ຽມທອງຄຳເດ້ ເສດຖະກິດພິເສດເດ້ ເປັນຫຍັງເຈົ້າມາຈັບຢູ່ສະຫວັນນະເຂດ? ກໍຍ້ອນຈາກທີ່ວ່າຢູ່ສະຫວັນນະເຂດຫັ້ນມີການປົກປ້ອງຈາກຜູ້ມີອຳນາດທ້ອງຖິ່ນຫັ້ນແຫຼ້ວ. ອັນນີ້ນີ້ສຳຄັນເດ້. ແຕ່ວ່າເມືອງລາວຫັ້ນບໍ່ແມ່ນມີແຕ່ສະຫວັນນະເຂດ ວຽງຈັນເດ້ກໍເປັນຂ່າວ ກໍສົ່ງອອກມາໃຫ້ເຮົາຮູ້ຈັກເຊັ່ນດຽວກັນ. ທ່າແຂກເດ້ ແຂວງຄຳມ່ວນເດ້ ປາກເຊເດ້. ຄັນຊິເວົ້າແລ້ວກໍ ດິນລາວຫັ້ນກໍແມ່ນເຂດໜຶ່ງອຳນວຍຄວາມສະດວກໃຫ້ແກ່ພວກສະແກມເມີ ປະຕິບັດການ ຄັນຊິເວົ້າຕົວະຕົ້ມຕໍ່ໄປ ໂດຍສະເພາະທາງຂັ້ນນຳຂອງລາວ ຜູ້ມີອິດທິພົນຢູ່ໃນລາວນະ ຂ້າພະເຈົ້າບໍ່ເວົ້າວ່າຢູ່ໃນຂັ້ນໃດ ເວົ້າໄດ້ແຕ່ບອກວ່າຜູ້ມີອຳນາດແຫຼະ. ຄົນຢູ່ໃນ ສປປ ລາວ ນີ້ ຜູ້ມີອຳນາດນີ້ແມ່ນໃຜ? ກໍແມ່ນຄົນຂັ້ນບໍລິຫານປະເທດຕົວະ ມັນຈຶ່ງຄ່ອຍມີອຳນາດ. ປະຊາຊົນຄົນທຳມະດານີ້ມັນຊິມີອຳນາດບໍ່? ແມ່ນບໍ່ທ່ານຈັນສີ? ຖືກຕ້ອງ. ນັ້ນແຫຼະ ມັນຢູ່ຫັ້ນແຫຼະ ບໍ່ຕ້ອງຕົວະດອກ ທົ່ວໂລກນະ ອີກບໍ່ດົນ ຜູ້ນຳ ສປປ ລາວຫັ້ນນະ ຄະນະກຳອຳນາດໃນລາວຫັ້ນ ຈັກຂັ້ນໃດກໍບໍ່ຈັກເດີ ແຕ່ວ່າຂ້າພະເຈົ້າຈະເວົ້າບໍ່ໄດ້ ຈະຕົກຢູ່ໃນກໍລະນີອັນດຽວກັນ ແບບດຽວກັນຢູ່ໃນຂະເໝນນັ້ນ. ອັນນີ້ມັນເປັນເລື່ອງທີ່ວ່າຂ້າພະເຈົ້າຄິດວ່າສິ່ງທີ່ມັນຈະເກີດຂຶ້ນໄດ້ ກໍມີແຕ່ພຽງເທົ່ານັ້ນລະ. ແຕ່ເລື່ອງສຳລັບຄົນ ເລື່ອງສະແກມເມີນະ ສະແກມເມີນີ້ຍັງຄືທ່ານຈັນສີເວົ້າລະ ບໍ່ແມ່ນແຕ່ສະແກມເມີຕົວະຕົ້ມນະ ຄົນລາວຫັ້ນອີກ ກໍຍັງມາຮຽນນິໄສເອົານຳກັນ ຕົວະຕົ້ມ ຕົວະຕົ້ມຫຍັງນີ້ ພະຍາຍາມ ເຂົາເຮັດຮ້ອງວ່າ human trafficking ຫັ້ນນະ. ຄອບຄົວໃດທີ່ທຸກຍາກ ມີລູກສາວງາມ ໄປຕົວະໄປຕົ້ມ ໄປຍົວະໃຫ້ເຂົາໄປແຕ່ງງານກັບຄົນຈີນ ໄປຕົກຢູ່ເມືອງຈີນພຸ້ນ ຢາກມາກໍຮ້ອງໄຫ້ຢູ່ ກໍຍັງມີບັນຫາ. ດຽວນີ້ລັດຖະບານລາວ ຄະນະກຳອຳນາດໃນລາວ ຮູ້ຈັກຢູ່ບັນຫານີ້. ຂ້າພະເຈົ້າເຊື່ອແນ່ວ່າເຂົາຕ້ອງຮູ້ ເຂົາຮູ້ ແຕ່ວ່າເຂົາເຮັດຫຍັງໄດ້? ເຂົາຊ່ອຍປະຊາຊົນລາວໄດ້ບໍ່? ນີ້ຕິ ອັນນີ້ແມ່ນເລື່ອງທີ່ພວກເຮົາຈະຕ້ອງເວົ້າ ແລະ ເຂົ້າໃຈກັນເດ້ ເດີ ພີ່ນ້ອງປະຊາຊົນລາວທີ່ຕິດຕາມລາຍການພວກເຮົາ. ວ່າລັດຖະບານລາວ ຄະນະກຳອຳນາດໃນລາວ ຄະນະພັກລັດເພິ່ນນັ້ນ ເຊົ້າຄ່ຳແລງ ເພິ່ນເວົ້າອອກຄວາມໃດ ເພິ່ນກໍວ່າເປັນຄວາມເປັນຫ່ວງເປັນໃຍກັບພີ່ນ້ອງປະຊາຊົນລາວ. ເພິ່ນເພີ່ມຕື່ມ ເພິ່ນວ່າປະຊາຊົນລາວທຸກຊົນເຜົ່າອີກເດ້ ເພິ່ນເວົ້າກໍ ເພິ່ນຢາກໃຫ້ເຂົ້າໃຈຫັ້ນນະ. ແຕ່ບັດແລ້ວ ແລ້ວດຽວນີ້ຫັ້ນ ເພິ່ນເຮັດຫຍັງແດ່ຊ່ອຍປະຊາຊົນລາວ ອັນຊົນເຜົ່າອີກນະ? ປະຊາຊົນລາວຊົນເຜົ່ານີ້ຢູ່ໄກຕົວເມືອງ ເປັນຊົນເຜົ່າທີ່ໄດ້ຮັບການພັດທະນານີ້ບໍ່ທົ່ວເຖິງ ບໍ່ເຂົ້າເຖິງແຫຼະ ການພັດທະນານີ້ທຸກຍາກ ເລີຍກາຍເປັນຄົນມີປູມດ້ອຍ ກຸ່ມມີປູມດ້ອຍ ຖືກຕົວະຕົ້ມງ່າຍ. ມີລູກສາວງາມ ກໍມີຄົນໄປຍົວະ ໄປຕົວະຫຼອກ ລູກສາວຈະງາມ ໄດ້ແຕ່ງງານກັບຄົນຈີນຊິໄດ້ດີເດ້. ກໍເລີຍ ອັນນັ້ນມັນຄວາມຫຍັງ? ຄວາມທຸກເດ້. ບັງຄັບເຮັດໃຫ້ປະຊາຊົນບໍ່ມີທາງເລືອກ. ນີ້ບໍ່ໂອກາດ ຄະນະບໍລິຫານລາວນີ້ ສ້າງໂອກາດໃຫ້ປະຊາຊົນນະ ສ້າງໂອກາດອັນດີບໍ່ນີ້? ບໍ່ແມ່ນໂອກາດອັນດີຈັກໜ້ອຍເດ້ນີ້. ນີ້ລະ ຄວາມທີ່ວ່າ ຄວາມບໍ່ມີຄວາມຍຸຕິທຳໃນສັງຄົມ, ສັງຄົມຂາດຄວາມກ້ຳເກິ່ງ ບໍ່ທົ່ວເຖິງ. ໄຫໃຫຍ່ຫັ້ນນະ ນ້ຳເຕັມ, ໄຫນ້ອຍນ້ຳມັນບໍ່ເຕັມ. ມັນຖືກຈັງຫວະໂຕນີ້ແຫຼະ ພີ່ນ້ອງປະຊາຊົນລາວເອີຍ. ອັນພວກເຮົານັ່ງເວົ້າອັນໂຕນີ້ແຫຼະ ພວກເຮົາຮູ້ວ່າພັກລັດເພິ່ນບໍ່ພໍໃຈ, ເພິ່ນບອກຕີລາຄາພວກເຮົາວ່າພວກເຮົານີ້ເປັນຄົນບໍ່ດີ, ບໍ່ມີຄວາມຫວັງດີຕໍ່ປະເທດຊາດ. ແຕ່ວ່າສິ່ງທີ່ເຮົາເວົ້ານີ້ເປັນຄວາມຈິງ. ແຕ່ເພິ່ນຮັບຄວາມຈິງບໍ່ໄດ້ດຽວນີ້. ອັນນີ້ລະ ມັນເປັນເລື່ອງທີ່ວ່າເຮົາຢາກເວົ້າໃຫ້ຜູ້ຕິດຕາມລາຍການພວກເຮົາເຂົ້າໃຈເນາະ. ທ່ານຈັນສີມີຫຍັງຈະບໍ່ຢາກເພີ່ມເຕີມ? ກໍຢາກຂໍເພີ່ມອີກເລື່ອງສະແກມເມີ ຄໍເຊັນເຕີພວກນັ້ນ ແຕ່ວ່າມັນກໍຂຶ້ນຢູ່ນຳພວກຜູ້ນຳ ພວກຜູ້ມີອຳນາດນີ້ແຫຼະ ມັນກໍຮູ້ໝົດແລ້ວ. ມັນສີ່ຫ້າປະເທດຢູ່ອ້ອມແອ້ມຫັ້ນ ແປວ່າມັນເກີດຂຶ້ນມາໃຫ້ຮູ້ໃຫ້ເຫັນແລ້ວ ການປາບປາມຊິເຮັດວິທີໃດ. ຖ້າພວກມີອຳນາດເຮັດເດັດຂາດ ຄໍເຊັນເຕີ ສະແກມເມີ ເຂົາກໍຮູ້ແລ້ວວ່າມັນຢູ່ໃສຢູ່ໃສ. ປານນັ້ນ ຄືທ່ານວັນລັງເວົ້າ ມັນກໍຂັ້ນຜູ້ນຳຫັ້ນແຫຼະ ອະນຸຍາດໃຫ້ເຂົາເຮັດ. ຖ້າບໍ່ອະນຸຍາດໃຫ້ເຂົາເຮັດ ຮູ້ແລ້ວຕົວະວ່າຄໍເຊັນເຕີ ພວກສະແກມເມີ ມັນຢູ່ບ່ອນຫັ້ນບ່ອນນີ້ ເຮົາກໍຮູ້ໝົດທຸກບ່ອນ. ຖ້າວ່າເຮັດເອົາຈິງເອົາຈັງ ຢາກຊ່ວຍປະຊາຊົນ ຫຼືວ່າຊ່ວຍປະເທດຊາດ ເບິ່ງປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ຫຼືວ່າທຽບເທົ່າ ປານນັ້ນກໍເປັນຫ່ວງເປັນໃຍປະເທດຊາດ. ອັນເວົ້າມານີ້ ມັນເວົ້າແບບໃດນັ້ນ ທີ່ວ່າເປັນຫ່ວງ ເປັນຫ່ວງວ່າພວກພັກພວກລັດນັ້ນ ມີແຕ່ຜູ້ລ່ຳລວຍ ຜູ້ຮັ່ງຜູ້ມີໝົດ ປະຊາຊົນນັ້ນທຸກຍາກ. ອັນນັ້ນມັນຊິໝາຍຄວາມວ່າແນວໃດ? ເປັນຫ່ວງປະເທດຊາດບໍ່? ເປັນຫ່ວງປະຊາຊົນ ແປວ່າ ຖ້າປະຊາຊົນມີວຽກຂັດຂ້ອງແນວໃດ ຫຼືວ່າການເສຍຫາຍແນວໃດ ພັກລັດນັ້ນເຄີຍໄປເບິ່ງໄປໃກ້ປະຊາຊົນບໍ່? ໃຫ້ຄວາມຊ່ວຍເຫຼືອເຂົາເຈົ້າບໍ່? ນັບເປັນທຸກສິ່ງທຸກຢ່າງແຫຼະ ແຕ່ພວກເຮົາເຫັນມານີ້ ທັງພັກທັງລັດນະ ບໍ່ເຄີຍຊ່ວຍປະຊາຊົນເປັນຈິງເປັນຈັງຈັກເທື່ອ ແຕ່ວ່າຕ່າງປະເທດນັ້ນ ເຂົາເຈົ້າກໍຊ່ວຍມາຫຼາຍໆຢູ່ ຖ້າວ່າມີການເກີດຂຶ້ນແນວໃດ ນ້ຳຖ້ວມ ທຸກສິ່ງທຸກຢ່າງ ເປັນລົມພາຍຸພະຍາບານມາຫັ້ນ ເຂົາກໍມາຊ່ວຍຄືກັນ ແຕ່ທາງພັກທາງລັດນັ້ນ ບໍ່ເຄີຍລົງໄປຫາປະຊາຊົນ ຫຼືວ່າຄວາມ ຕົວຢ່າງເນາະ ຄືອັນນັ້ນ ນ້ຳຖ້ວມບໍ ແລ້ວກໍປາຕາຍຈັ່ງຊີ້ ພັກທາງລັດນະ ສົ່ງອັນຜູ້ສຳຄັນ ຜູ້ອັນກວດກາລົງໄປເບິ່ງບໍ? ຕົວະແຕ່ປະຊາຊົນວ່າເປັນແນວນັ້ນແນວນີ້ ອັນນີ້ມັນກະອ້າງວ່າແຕ່ຮັກປະເທດຊາດ ຮັກປະຊາຊົນ ເປັນຫ່ວງເປັນໃຍ ອັນນີ້ມັນເປັນຫ່ວງເປັນໃຍອັນທັງພັກທັງລັດເຂົາເອງ ບໍ່ແມ່ນເປັນຫ່ວງປະຊາຊົນ. ອັນນີ້ຂ້າພະເຈົ້າໃຫ້ມີຄວາມຄິດຄວາມເຫັນອັນນັ້ນ ປະຊາຊົນຢູ່ພາຍໃນປະເທດ ພວກທ່ານຈະຄິດແນວໃດກະຄືກັບພວກເຮົາຄິດ ຫຼືວ່າພວກເຮົາເວົ້າໄປນີ້ບໍ? ອັນນີ້ຢາກຂໍຝາກຂໍຝັງອັນພໍ່ແມ່ພີ່ນ້ອງລູກຫຼານລາວເນາະ. ເອົາ ຂໍຂອບໃຈ. ແມ່ນລະ ຂໍຢາກເພີ່ມທ່ານຈັນສີເດີ ເລື່ອງອັນພາກລັດທີ່ເພິ່ນເວົ້າ ເພິ່ນໂຄສະນາຢູ່ທຸກມື້ນີ້ ເພິ່ນຊອຍຫອມໃສ່ປາກເພິ່ນເອງ ແຕ່ທີ່ຈິງແລ້ວຫັ້ນນະ ພາກລັດຫັ້ນແຫຼະ ເພິ່ນປະລະປະຊາຊົນລາວຫັ້ນນະ ໃຫ້ປະເຊີນກັບໂຊກຊະຕາກຳໂຕເອງເດ້ ຊຸມື້ນີ້ເດ້ ເວົ້າສັ້ນໆເດ້ນີ້ເດີ. ເພິ່ນບໍ່ໄດ້ເບິ່ງແຍງພີ່ນ້ອງປະຊາຊົນລາວເດ້. ຕົວຢ່າງເວົ້າເລື່ອງນີ້ແຫຼະ ເລື່ອງພວກສະແກມເມີທີ່ໜີມາຢູ່ເມືອງລາວ ຢູ່ສະຫວັນນະເຂດຫັ້ນນະ ຄັນເພິ່ນປະຕິບັດຕາມກົດໝາຍ ກົດໝາຍນີ້ແມ່ນກົດໝາຍຄົນເຂົ້າເມືອງຜິດກົດໝາຍ ແມ່ນບໍ່ທ່ານຈັນສີ? ຖືກຕ້ອງ. ມັນມີເດ້ນີ້ ກົດໝາຍຄົນເຂົ້າເມືອງຜິດກົດໝາຍນະ ເພິ່ນຕ້ອງຮູ້ ເພິ່ນຍັງຊິບໍ່ຮູ້. ສົມທຽບວ່າຄວາມທີ່ວ່າປະລະໜ້າທີ່ຂອງເພິ່ນນັ້ນ ຄົນສະແກມເມີມາຢູ່ໃນປະເທດ ໃນສະຫວັນນະເຂດນັ້ນ ເປັນຈຳນວນເປັນຮ້ອຍຄົນ ເພິ່ນປ່ອຍໃຫ້ຢູ່ໄດ້ ເພິ່ນບໍ່ວ່າຫຍັງ ຍ້ອນເພິ່ນໄດ້ຮັບຜົນປະໂຫຍດຕອບແທນ. ບັດນີ້ຄົນລາວຢູ່ແຂວງສະຫວັນນະເຂດຫັ້ນນະ ໜີຂ້າມໄປເຮັດວຽກຢູ່ເມືອງໄທຫັ້ນກໍ ເພິ່ນນຳໄປເດ້ ນຳໄປຫາພໍ່ຫາແມ່ຂອງເຂົາ ຢູ່ຕາມບ້ານນອກ ຢູ່ຕາມທີ່ວ່າຖິ່ນກັນດານຫັ້ນນະ ຫຼືຢ່າງໜ້ອຍກໍມັນກວນບ້ານເຈົ້າເມືອງຫັ້ນລະ ຂົ່ມຂູ່ເຂົາເຈົ້າ ຮູ້ຈັກວ່າເຂົາໄປຢູ່ໃສ ເຂົາໄປຢູ່ເມືອງໄທ ເຂົາໜີໄປເຮັດການ ເຫັນບໍ່? ເຂົາໜີປະເທດ ອອກຈາກປະເທດມາ ເພິ່ນຍັງນຳໄປຮູ້ຈັກ. ຄັນເພິ່ນເອົາຈິງເອົາຈັງ ເພິ່ນເປັນຫຍັງຊິບໍ່ຮູ້ຈັກ? ເອົາຄົນຕ່າງດ້າວນີ້ ເຂົາເອົາເງິນໃຫ້ແລ້ວ ເພິ່ນກໍເອົາອັນຫູໄປນາ ເອົາຕາໄປໄຮ່ ໄດ້ຜົນປະໂຫຍດ ແລ້ວກໍແລ້ວໄປ. ນີ້ເປັນບັນຫາໜຶ່ງ ບັນຫາທີ່ວ່າຮ້ອງວ່າຄໍຣັບຊັນຢູ່ໃນປະເທດ. ອັນນີ້ລະ ທ່ານພໍ່ແມ່ພີ່ນ້ອງ ຜູ້ຕິດຕາມລາຍການພວກເຮົາ ທີ່ພວກເຮົາເວົ້ານີ້ນະ. ບັດນີ້ເຊົາເນາະ ເອົາຈົບ ເປັນຕົວນີ້ເບິດເນາະ. ມີຫຍັງບໍ່ຢາກເພີ່ມເຕີມ? ເອົາ ມີຕົວນັ້ນແຫຼະ. ທ່ານມີຫຍັງອີກ ຂ່າວຕ່າງປະເທດມີ? ຂ້າພະເຈົ້າກໍມີ ຢາກມີເລື່ອງເວົ້າຂ່າວຕ່າງປະເທດ ໂດຍສະເພາະປັດຈຸບັນນີ້ ໂລກຂອງເຮົານີ້ ຍຸກທົ່ວທະວີບເລີຍ ແປວ່າມີຄວາມຮ້ອນຮົນອົນຕະການ ໃນດ້ານການເມືອງ ໃນດ້ານເສິກສົງຄາມການທະຫານ ໃນດ້ານການເສດຖະກິດ ຫຼາຍໆແນວ ໂດຍສະເພາະເປັນຂ່າວໃໝ່ໆ ທີ່ເກີດຂຶ້ນມາໄດ້ຫຼາຍອາທິດແລ້ວ ແມ່ນຂ່າວກ່ຽວກັບເສິກສົງຄາມທີ່ເກີດຂຶ້ນຢູ່ໃນປະເທດອີຣານ ທີ່ຂ້າພະເຈົ້າຈະຂໍນຳມາສະເໜີຫຍໍ້ໃຫ້ຮູ້ຈັກນຳກັນ ເພາະວ່າບໍ່ຢາກໃຫ້ຕົກຂ່າວ. ຂ່າວນີ້ທີ່ທ່ານໃຊ້ບໍລິໂພກຢູ່ປັດຈຸບັນນີ້ຕາມຢູທູບບໍ ຕາມຂ່າວຕ່າງໆ ກໍໂດຍສະເພາະແມ່ນພີ່ນ້ອງປະຊາຊົນລາວເດີ ໃຫ້ມີຄວາມລະມັດລະວັງ. ສ່ວນຫຼາຍເປັນຂ່າວປອມ ໂດຍສະເພາະແມ່ນເລື່ອງກ່ຽວກັບສົງຄາມຢູ່ໃນອີຣານນີ້ ຖ້າຟັງຂ່າວ ພີ່ນ້ອງຂອງເຮົາຟັງຂ່າວຈາກຊອສ ຫຼືວ່າຈາກອັນນ່າ ແຫຼ່ງຂ່າວອອກຈາກປະເທດທີສາມທີ່ຕິດຢູ່ກັບບ້ານນັ້ນ ຈະເປັນຂ່າວທີ່ວ່າສ່ວນຫຼາຍເປັນຂ່າວຂີ້ຕົວະ ແລະກໍເປັນຂ່າວຊອກຫາສ້າງກະແສ ເພື່ອຢາກໄດ້ອັນນ່າ ສຽງນິຍົມຫຼາຍ. ອັນນັ້ນມັນບໍ່ແມ່ນຂ່າວທີ່ຖືກຕ້ອງ. ຂ່າວທີ່ຂ້າພະເຈົ້າທີ່ຈະມາເວົ້າຕໍ່ໄປນີ້ແມ່ນຂ້າພະເຈົ້າໄດ້ຂຽນ ແລະກໍລຽບລຽງມາ ເພື່ອຄວາມເຂົ້າໃຈດີເຖິງສະຖານະການ ເຖິງສະພາບການຂອງສົງຄາມເກີດຢູ່ໃນອີຣານ. ແມ່ນທີ່ວ່າດຽວນີ້ສົງຄາມເກືອບເຂົ້າຮອດມື້ທີ 76 77 ມື້ແຫຼະ. ແມ່ນສະຫະລັດອາເມລິກາ ແລະ ອິດສະຣາເອນ ໄດ້ຕັດສິນໃຈຮ່ວມກັນນຳເອົາເຄື່ອງບິນລົບບິນໄປຖະຫຼົ່ມທີ່ຕັ້ງສຳຄັນທາງທະຫານຕ່າງໆ ຢູ່ໃນປະເທດອີຣານ. ສະຖານທີ່ທີ່ເວົ້ານີ້ ມັນແມ່ນສະຖານທີ່ຄົ້ນຄວ້າທາງອາວຸດຈະຫຼວດ ອາວຸດທັງຈະຫຼວດວິຖີທາງໄກ ຈະຫຼວດໄລຍະໄກ ໄລຍະໃກ້, ສູນກາງຄົ້ນຄວ້ານິວເຄລຍຂອງອີຣານ ແລ້ວກໍຮ່ວມທັງຖານທັບສຳຄັນໆທາງທະຫານ. ສູນກາງຄົ້ນຄວ້າທີ່ເວົ້ານີ້ແມ່ນລວມທັງມະຫາວິທະຍາໄລເດ້ ເປັນບ່ອນຄົ້ນຄວ້າ ປຸງແຕ່ງອາວຸດນິວເຄລຍ. ໃນວັນທີ 28 ເດືອນເຟບຣວາຣີ ເດືອນກຸມພາທີ່ຜ່ານມານີ້ ເປັນຕົ້ນມາ ການຖະຫຼົ່ມເທື່ອນີ້ແມ່ນການຖະຫຼົ່ມເທື່ອທີສອງແລ້ວ. ການຖະຫຼົ່ມເທື່ອທີໜຶ່ງຫັ້ນແມ່ນໄດ້ຜ່ານມາແລ້ວ ໄດ້ 12 ມື້ ແຕ່ໄດ້ເຊົາ ເຕືອນໃຫ້ອີຣານນະເຊົາ ຢຸດເຮັດອາວຸດນິວເຄລຍ ແຕ່ອີຣານບໍ່ຍອມ. ອີຣານບອກວ່າ ອີຣານເປັນປະເທດມີເອກະລາດ ມີສິດສາມາດສ້າງຈະຫຼວດນິວເຄລຍໄດ້. ຜູ້ຟັງ ເຖິງຈະມີການຫ້າມປາມຈາກສະຫະປະຊາຊາດ ສະຫະປະຊາຊາດໃດ ຄວ່ຳບາດໃດ ແຊງຊັນໃດ ບໍ່ໃຫ້ອີຣານເຮັດໃດ ແຕ່ອີຣານພະຍາຍາມ ບໍ່ວ່າຢືນການຫົວແຂງ ບໍ່ຍອມ ຈະສ້າງຈະຫຼວດນິວເຄລຍນີ້ໃຫ້ໄດ້ ໂດຍໃຊ້ເລ່ກົນ ມານຍາເລ່ກົນທຸກສິ່ງທຸກຢ່າງ. ນີ້ເປັນເລື່ອງສຳຄັນ. ການຖະຫຼົ່ມນີ້ໄດ້ສ້າງຄວາມເສຍຫາຍໜັກໃຫ້ແກ່ປະເທດອີຣານ ໂດຍສະເພາະມັນສ້າງຄວາມເສຍຫາຍ ນຳຄວາມເສຍຫາຍມາຫາກອງກຳລັງຂອງອີຣານ. ກອງກຳລັງນີ້ແມ່ນກອງກຳລັງປ້ອງກັນ ລະບົບຂອງເພິ່ນນັ້ນນະ ຮ້ອງວ່າ ລະບົບປະຕິວັດອິດສະລາມ ຊຶ່ງໄດ້ຂຶ້ນຍຶດອຳນາດໃນປີ 1979 ໂຄ່ນລົ້ມລະບອບເກົ່າ ຊຶ່ງສະໄໝນັ້ນ 79 ຫັ້ນ ມີກະສັດຊື່ວ່າພາລາວີ ຊາ ເປັນກະສັດປົກຄອງປະເທດ. ຜູ້ກ່ຽວໄດ້ຖືກກອງກຳລັງສາສະໜາອິດສະລາມນີ້ ຊຶ່ງມີຊື່ວ່າອາຍາໂຕລາ ຄາໂມນີ ໂຄ່ນລົ້ມລົງ ແລະ ຖືກຂັບໄລ່ໜີອອກຈາກນອກປະເທດ. ຫຼັງຈາກນັ້ນມາ ກອງກຳລັງຂອງອິດສະລາມດັ່ງກ່າວນີ້ ເຊິ່ງມີອາຍາໂຕລາ ຄາເມນີຫັ້ນ ກໍໄດ້ຈັດຕັ້ງປະເທດຂຶ້ນ ຮ້ອງວ່າ Republic of Iran, Islamic of Iran ນີ້ສຳຄັນ. ຄະນະບໍລິຫານປະເທດນີ້ ຫຼັງຈາກຂຶ້ນກຳອຳນາດແລ້ວ ໄດ້ຕັ້ງກອງກຳລັງໜຶ່ງຂຶ້ນ ຮ້ອງວ່າ Islamic Revolution Guard Corps ຫຼືວ່າຮ້ອງວ່າ IRGC ນີ້ລະເປັນກອງກຳລັງ ຊຶ່ງທຳການຄຸກຄາມປະເທດຕ່າງໆ ມັນເປັນບັນຫາກັບອິດສະຣາເອນ ແລະ ສະຫະລັດອາເມລິກາ. ກອງກຳລັງດັ່ງກ່າວ ຫຼັງຈາກຖືກຈັດຕັ້ງຂຶ້ນແລ້ວ ໄດ້ຄວບຄຸມການປົກຄອງເສດຖະກິດການເມືອງຕ່າງໆຂອງປະເທດອີຣານທີ່ຜ່ານມາ ຕັ້ງແຕ່ 1979 ຈົນຮອດມື້ປັດຈຸບັນນີ້. ໃນວັນທີ 28 ເດືອນກຸມພານີ້ ສະຫະລັດອາເມລິກາ ແລະ ອີຣານ ໄດ້ສົ່ງກຳລັງເຄື່ອງບິນເຂົ້າໄປຖະຫຼົ່ມອີຣານ ເນື່ອງຈາກວ່າບໍ່ຍອມຮັບຮູ້ sanction ຫຼື ການຂວ້ຳບາດຂອງໂລກວ່າບໍ່ໃຫ້ເຮັດຈະຫຼວດອາວຸດນິວເຄລຍ. ການຖະຫຼົ່ມດັ່ງກ່າວ ໃນມື້ວັນທີ 28 ນັ້ນ ຜູ້ນຳສູງສຸດຂອງອີຣານ ຊື່ວ່າອາຍາໂຕລາ ຄາເມນີ ພ້ອມດ້ວຍຄະນະນຳຊັ້ນສູງຂອງອີຣານຈຳນວນ 40 ຄົນເດ້ ທາງທະຫານ ຕາຍພ້ອມກັນ ໃນເຊົ້າມື້ຖືກເລີ່ມຖະຫຼົ່ມ. ຫຼັງຈາກນັ້ນມາ ການຖິ້ມລະເບີດກໍໄດ້ຍຸຕິລົງໃນມື້ວັນທີ 8 ເດືອນເມສາ ຫຼື ເດືອນເອໂພຣ ຮ້ອງວ່າ ceasefire ຂໍຮ້ອງໃຫ້ອີຣານຍຸຕິເຄື່ອນໄຫວການຜະລິດລະເບີດນິວເຄລຍ, ແຕ່ອີຣານກໍຍັງບໍ່ຍອມ, ບໍ່ຍອມເດ້. ອີຣານນັ້ນ ເພື່ອສະແດງເຖິງຄວາມຍິ່ງໃຫຍ່ຂອງເພິ່ນ ຢາກແກ້ແຄ້ນອາເມລິກາກັບອິດສະຣາເອນ. ກອງກຳລັງທີ່ຂ້າພະເຈົ້າເວົ້ານີ້ນະ ສັ່ງຍິງຈະຫຼວດ, ບໍ່ແມ່ນຍິງໃສ່ອິດສະຣາເອນລ້າໆ, ຍິງໃສ່ປະເທດອາຣັບອື່ນໆອີກ 12 ປະເທດ. ປະເທດອາຣັບ 12 ປະເທດຫັ້ນນະ ບໍ່ແມ່ນສັດຕູຂອງອີຣານເດ້, ເປັນມິດກັນເດ້. ມີສາຍສຳພັນທາງການທູດ, ຕົວຢ່າງປະເທດ United Arab Emirates ໄດ້ຖືກອີຣານໃຊ້ຈະຫຼວດຍິງເປັນຮ້ອຍໆລູກ, ທັງໆທີ່ວ່າປະເທດດັ່ງກ່າວນັ້ນໃຫ້ການຊ່ວຍເຫຼືອແກ່ປະເທດອີຣານເດ້. ດຽວນີ້ກຸ່ມປະເທດທັງ 12 ປະເທດນັ້ນ ກຽດຊັງອີຣານ, ຖືວ່າອີຣານເປັນສັດຕູແລ້ວ. ນັບຕັ້ງແຕ່ມື້ເລີ່ມຖະຫຼົ່ມມາ, ກອງບັນຊາການກາງກຳລັງຂອງອາເມລິກາປະກາດວ່າ ສະຫະລັດອາເມລິກາໄດ້ຖິ້ມລະເບີດໃສ່ສະຖານທີ່ຕ່າງໆທາງທະຫານຂອງອີຣານຈຳນວນ 13,000 ແຫ່ງ. ທ່ານຈັນດີ ຈັນສີ. ອັນນີ້ແມ່ນຄວາມຈິງເດີ ທ່ານຜູ້ຕິດຕາມລາຍການພວກເຮົາ. ກອງທັບບົກ, ກອງທັບຮັກສາປະຕິວັດອີຣານເພິ່ນນັ້ນລະ ຖືກທຳລາຍຍ່ອຍຍັບ, ຈະຫຼວດຫຼາຍຮ້ອຍຫຼາຍພັນລູກຖືກທຳລາຍ, ຖ້ຳຕ່າງໆ ສູນຈະຫຼວດຕ່າງໆ, ຮູຈະຫຼວດ, ຖານທັບຍິງຈະຫຼວດຕ່າງໆຖືກທຳລາຍ. ກອງທັບເຮືອຂອງອີຣານນະຖືກທຳລາຍ, ເຮືອ 148 ຄັນ ຖືກອາເມລິກາ ແລະ ອິດສະຣາເອນຍິງຈົມລົງໃນພື້ນນ້ຳ. ປານນັ້ນນັ້ນ ອີຣານ ເພິ່ນຍັງວ່າອີຣານນັ້ນໄດ້ໄຊຊະນະ. ແລະຜູ້ທີ່ສະໜັບສະໜູນອີຣານນັ້ນ ຍັງວ່າອາເມລິການີ້ກຳລັງຍອມອີຣານດຽວນີ້. ໃຫ້ຄິດນຳກັນເດີ. ນີ້ລະເປັນກະແສຂ່າວທີ່ສຳຄັນ ຂ້າພະເຈົ້າຢາກຈະເວົ້າ. ມີຫຼາຍກວ່ານັ້ນ ແຕ່ວ່າພວກເຮົາບໍ່ມີເວລາທີ່ຈະ ຂ້າພະເຈົ້າບໍ່ມີເວລາທີ່ຈະນຳເອົາມາເວົ້າໃຫ້ຟັງເບິດ ແຕ່ຂໍໂອກາດໜ້າຈະເວົ້າ ນຳມາເອົາຂ່າວນີ້ມາເວົ້າໃຫ້ຟັງ ໃຫ້ຮູ້ຈັກລາຍລະອຽດນຳກັນ. ແຕ່ວ່າຂ້າພະເຈົ້າຢາກຈະຈົບຂ່າວໂຕນີ້ ຈະມີຂ່າວອື່ນອີກສຳຄັນທີ່ນຳມາສະເໜີ. ວັນທີ 12 ເດືອນເມນີ້ແຫຼະ ປະທານາທິບໍດີສະຫະລັດອາເມລິກາ ໂດນັລ ທຣຳ ໄດ້ເດີນທາງໄປຢ້ຽມຢາມ ດຽວນີ້ຮອດປັກກິ່ງແລ້ວ. ຕອນທີ່ຂ້າພະເຈົ້າກຳລັງເວົ້າກັບທ່ານ ສີ ກຳລັງເວົ້າກັບທ່ານຢູ່ໃນປັດຈຸບັນນີ້ ແມ່ນເຮືອບິນເພິ່ນກຳລັງລົງຮອດສະໜາມບິນປັກກິ່ງແລ້ວ. ສິ່ງທີ່ສຳຄັນຫັ້ນນະ ຢູ່ໃນ Air Force One ຄະນະນຳຂອງເພິ່ນທີ່ໄປນຳ ຕິດຕາມປະທານາທິບໍດີທຣຳນີ້ ມີຄະນະສຳຄັນສຳຄັນລວມມາຢູ່ໃນຫັ້ນ ມີເຈົ້າຂອງບໍລິສັດໃຫຍ່ໆເດ້ ຂອງອາເມລິກາເຖິງຈຳນວນ 44 ຄົນ. ເປັນທີມໄປກັບປະທານາທິບໍດີທຣຳ ເພາະການຢ້ຽມຢາມຄັ້ງນີ້ເປັນການຢ້ຽມຢາມໃຫຍ່ທີ່ສຸດ. ປະທານາທິບໍດີທຣຳໃຫ້ຄວາມສຳຄັນທີ່ສຸດ ເພື່ອຈະແກ້ໄຂບັນຫາຂອງໂລກກັບຈີນ ອັນນີ້ສຳຄັນ. ມີຂ່າວໜຶ່ງອອກມາວ່າ ອາເມລິການີ້ໄປຂໍຮ້ອງຈີນ. ອັນນີ້ບໍ່ມີມູນຄວາມຈິງເດີ. ທ່ານຜູ້ຕິດຕາມລາຍການພວກເຮົາ, ກ່ອນຂ້າພະເຈົ້າຈະລົງເລິກເລື່ອງນີ້, ຂ້າພະເຈົ້າຈະເວົ້າເລື່ອງໜຶ່ງໃຫ້ຮູ້ຈັກກ່ອນ. ກ່ອນປະທານາທິບໍດີທຣຳຊິໄປຢ້ຽມຢາມຈີນນີ້, ສີຈິນຜິງໄດ້ສັ່ງຈັບລັດຖະມົນຕີປ້ອງກັນປະເທດຂອງຈີນສອງຄົນລ່ວງໜ້ານີ້ເດ້, ສອງຄົນນີ້ເດ້, ຈັບຂັງຄຸກໄວ້ນານແລ້ວເດ້. ລັດຖະມົນຕີຕ່າງປະເທດ, ລັດຖະມົນຕີປ້ອງກັນປະເທດຂອງຈີນ. ໃຫ້ເຂົ້າໃຈ. ຈັບຂັງຄຸກໄວ້ແລ້ວ, ບໍ່ໄດ້ບອກປ່າວປະກາດຫຍັງເບິດໃຫ້ໂລກຮູ້. ສອງຄົນນີ້ເປັນລັດຖະມົນຕີປ້ອງກັນປະເທດຂອງຈີນທັງສອງຄົນໃດ໋, ຮັບໃຊ້ເຂົ້າໃນວາລະຕ່າງກັນ. ແຕ່ວ່າມາຮອດມື້ນີ້ ສານຂອງຈີນນັ້ນປະກາດວ່າ ສານໄດ້ພິຈາລະນາໂທດພວກກ່ຽວທັງສອງນີ້ແລ້ວ ຈຶ່ງຕັດສິນປະຫານຊີວິດເດ້. ນາຍພົນສອງຄົນນີ້ເດ້ ດຽວນີ້ຖືກກັກຂັງຢູ່ໃນຄຸກ ແລະ ຍັງອີກຜູ້ໜຶ່ງ ຜູ້ທີສາມມັນກໍຍັງຂັງຢູ່ເຊັ່ນດຽວກັນ, ແຕ່ວ່າຕາຍຫຼືຍັງນັ້ນຍັງບໍ່ຮູ້ຈັກ. ເພາະວ່າເມືອງຈີນນີ້ ຢູ່ພາຍໃນຂອງຈີນນັ້ນແລ້ວ ມີການແຕກແຍກກັນໜັກ ລະຫວ່າງຜູ້ນຳພົນລະເຮືອນກັບທະຫານຂອງຈີນ. ໃຫ້ເຂົ້າໃຈເດີ. ພາກລັດເຂົາຈະບໍ່ເອົາຂ່າວນີ້ມາເວົ້າໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຟັງ ວ່າຈີນທີ່ມີເປັນຜູ້ມີບົດບາດອຳນາດທາງດ້ານເສດຖະກິດ ແລະ ອັນອື່ນອີກ ຢູ່ໃນ ສປປ ລາວ ປັດຈຸບັນນີ້ ເຂົາພະຍາຍາມຍົກຍ້ອງບູຊາຈີນວ່າຊິເປັນອຳນາດຜູ້ມະຫາອຳນາດ ກາຍຂຶ້ນມາເປັນອຳນາດຄຸມໂລກ. ບໍ່ມີມູນຄວາມຈິງເດີ. ຈີນຢູ່ໃນຖານະໜັກທີ່ສຸດ. ມີຂ່າວອອກຈາກລາຊະການລັບຂອງໄຕ້ຫວັນ, ຈີນໄຕ້ຫວັນ ບອກວ່າ ສອງນາຍພົນທີ່ຖືກຈັບນີ້ນະ ໃນຂໍ້ຫາວ່າຕັ້ງວ່າຄໍຣັບຊັນ ທີ່ຈິງແລ້ວບໍ່ແມ່ນ. ໄຕ້ຫວັນບອກວ່ານາຍພົນນີ້ນີ້ ຄັດຄ້ານສີຈິ້ນຜິງ ຕໍ່ຄວາມຄິດທີ່ຈະເຂົ້າໄປ ຍຶດເອົາໄຕ້ຫວັນ. ສອງນາຍພົນນີ້ບອກວ່າຈະໄປຍຶດເອົາໄຕ້ຫວັນຈັ່ງໃດ ໃນເມື່ອຈີນເອງຍັງບໍ່ໄດ້ພ້ອມພຽງ ອຳນາດກຳລັງທາງທະຫານນັ້ນຍັງອ່ອນແອຢູ່ໃດ ຈະໄປເຂົ້າເອົາໄຕ້ຫວັນໄດ້. ສີຈິ້ນຜິງບໍ່ພໍໃຈ ຈຶ່ງຈັບແລ້ວກໍປົດສອງຄົນນີ້ ເອົາຂຶ້ນສານ ຫາເລື່ອງວ່າຄໍຣັບຊັນ. ຂ້າພະເຈົ້າຢາກມີຄຳໜຶ່ງຢາກສະເໜີທ່ານຈັນສີ. ໂອເຄ. ຖ້າເມືອງລາວຖືຈີນເປັນແມ່ພິມຕົວຢ່າງ ຜູ້ນຳຂອງລາວ ຫຼື ໄກສອນ ບໍ່ແມ່ນໄກສອນ ບໍ່ແມ່ນ ທ່ານ ທອງລຸນ ສີສຸລິດ ນີ້ ມີຄວາມສາມາດສັ່ງຈັບຄົນສໍ້ລາດບັງຫຼວງການນຳຂອງເພິ່ນນັ້ນໄດ້ບໍ່? ຄືຈີນບໍ່? ປາບໄດ້ບໍ່? ແມ່ນບໍ່ ທ່ານຈັນສີ? ບໍ່ໄດ້ ບໍ່ໄດ້. ຂ້າພະເຈົ້າສະເໜີເດີ ນີ້ພໍ່ແມ່ພີ່ນ້ອງຟັງນຳກັນ. ທ່ານຈັນສີ ມີຫຍັງບໍ່ຢາກຈະສົມທົບ? ເພາະເວລາຂອງເຮົາ ເພີ່ມໜ້ອຍໜຶ່ງເນາະ ເລື່ອງອີຣານກັບສະຫະລັດນີ້ນະ ເລື່ອງຄົນທີ່ວ່າສະໜັບສະໜູນຄອມມິວນິດ ກໍວ່າອີຣານແຂງແຮງກວ່າສະຫະລັດອາເມລິກາ ສະຫະລັດອາເມລິກາຍອມແລ້ວ. ມັນບໍ່ແມ່ນແນວນັ້ນ ພໍ່ແມ່ພີ່ນ້ອງ ໃຫ້ຕິດຕາມເບິ່ງວ່າຂ່າວແຕ່ລະຂ່າວຫັ້ນ ໃຫ້ແບ່ງແຍກກັນວ່າ ຂ່າວໂຕນີ້ມັນສະໜັບສະໜູນຝ່າຍໃດ ໂຕນີ້ສະໜັບສະໜູນຝ່າຍໃດ ແຕ່ວ່າແຕ່ລະຝ່າຍລະຝ່າຍກໍຍ້ອງໃສ່ຕົວເອງ. ກໍຄວາມຈິງແລ້ວ ອາເມລິກາ ຖ້າວ່າອາເມລິກາບໍ່ເຮັດ ປະໃຫ້ທີ່ອິດສະຣາແອລຈັດການແລ້ວກໍລຽບຮ້ອຍໝົດ ແຕ່ວ່າອາເມລິການີ້ຍັງຢາກຈົ່ງໄວ້ຢູ່ ຢາກຈົ່ງໄວ້ ຢາກປະໃຫ້ອີຣານນັ້ນມີອຳນາດຢູ່ໃນເຂດນັ້ນ ຄວບຄຸມນັ້ນ ເພາະວ່າຢາກໃຫ້ ແຕ່ວ່າປະນິວເຄລຍ ບໍ່ໃຫ້ສ້າງນິວເຄລຍຕໍ່ໆໄປ ແລະກະໂຕອື່ນຫັ້ນ ມັນກໍບໍ່ມີບັນຫາຫຍັງຮ້າຍແຮງໝົດ. ຖ້າວ່າເພິ່ນຍອມໂຕນີ້ແລ້ວ ອາເມລິກາກໍບໍ່ໄດ້ໄປກ່ຽວຂ້ອງຫຍັງເລີຍ ປະໃຫ້ເພິ່ນມີອຳນາດຕາມເຄີຍ. ແຕ່ວ່າທາງສະຫະປະຊາຊາດທາງນັ້ນ ເຂົາເຈົ້າກໍບໍ່ໃຫ້ມີນິວເຄລຍ ເພິ່ນເຮັດມາຫັ້ນ ແຕ່ວ່າເພິ່ນຍັງຝ່າຝືນວ່າເຮັດປ້ອງກັນປະເທດເພິ່ນ ບໍ່ແມ່ນໄປລຸກລານໃຜ. ແຕ່ວ່າຄວາມລຸກລານຂອງອີຣານນັ້ນ ຢູ່ແຕ່ກ່ອນມັນກໍເອົາພວກນັ້ນ ແຕ່ລະກຸ່ມລະກຸ່ມ ເພິ່ນໄປໃຫ້ທຶນໃຫ້ເຂົາໄປກໍ່ກວນ ຈັບຜູ້ນັ້ນຈັບຜູ້ນີ້ ຈີ້ເຮືອນ້ຳມູກນ້ຳມັນເຂົາເຈົ້າ. ອັນນີ້ມັນກໍສ້າງວ່າທຳລາຍປະເທດນັ້ນປະເທດນີ້ ບ້ານອ້ອມແອ້ມ ມັນກໍມີຫຼາຍ. ອັນນີ້ມັນກໍເປັນເຫດເປັນອັນມານີ້ແຫຼະ ມັນກໍຫຼາຍອັນ ຄັນເຮົາຊິເວົ້າມັນກໍ ໂອ້ຍ ຍາກທີ່ວ່າຈະສຸດ. ເອົາ ຂ້າພະເຈົ້າຂໍໃຫ້ພໍ່ແມ່ພີ່ນ້ອງຮັບຮູ້ແຕ່ສ່ວນນີ້ລະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈເນາະ ທ່ານຜູ້ຕິດຕາມລາຍການທີ່ເຄົາລົບຮັກ. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການປະຈຳສັບປະດາ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ ວັນນີ້ ເວລາຂອງພວກເຮົາໄດ້ໝົດລົງແລ້ວ. ພວກເຮົາທັງສອງ ຊຶ່ງມີຂ້າພະເຈົ້າເອງ ວັນລັງ ຄຳສຸກ ແລະ ທ່ານ ຈັນສີ ມະນີວັນ ຈາກເມືອງຣອກກິງແຮມ ລັດຄາໂຣໄລນາ ຂໍລາຈາກທ່ານໄປກ່ອນ. ໂອກາດໜ້າ ຫຼື ສັບປະດາໜ້າ ພໍ້ກັນໃໝ່. ຄັບ ໂຊກດີ. ຄວາມສຸກສົມຫວັງຈົ່ງມີແກ່ທ່ານຜູ້ຊົມທຸກໆທ່ານ. ສະບາຍດີ. ບາຍບາຍ.